ຂໍນອບນ້ອມແດ່ອົງສົມເດັດພະສາສະດາ ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແມ່ນປະລິນິບພານນານແລ້ວ ພະອົງນັ້ນດ້ວຍຫົວແຫ່ງຂ້າພະເຈົ້າ. ຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສິນທັງຫຼາຍ. ຂໍກາບຖວາຍຄວາມເຄົາລົບແດ່ທ່ານພະອາຈານແກ້ວອຸດອນ ໂຊຕິທຳໂມ ເຊິ່ງເປັນປະທານສົງຢູ່ ນະໂອກາດນີ້. ເຄົາລົບນັບຖືແດ່ພະມະຫາເຖລານຸເຖລະ ເພື່ອນສາທະມິກທຸກຮູບ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຈະເລີນພອນ ສິລິສະຫວັດ ພິພັດທະນະມົງຄົນ, ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ອຸບາສົກອຸບາສິກາ ພໍ່ອອກແມ່ອອກ ຊາວບ້ານໂພນໂດກບໍ ໂດຍທົ່ວກັນທຸກທ່ານທຸກຄົນ ໃນໂອກາດນີ້. ໂອກາດຕໍ່ໄປ ອາດຕະມາພາບຈະໄດ້ສະແດງພະສັດທຳມະເທດສະໜາ ປາຖະກະຖາທຳ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປ ໃນໂອກາດນີ້. ເຮົາກະວາງມືລົງກໍໄດ້ ພໍ່ໃຫຍ່, ນັ່ງຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້. ເອົາ ມື້ນີ້ອາດຕະມາຊິນຳເອົາຫຼັກທຳຄຳສອນມາບັນຍາຍ ມາເວົ້າຊີ້ແຈງໃຫ້ຟັງ ເລື່ອງອົງປະກອບຂອງສາສະໜາຫ້າຢ່າງໃຫ້ຟັງ. ແຕ່ເບື້ອງຕົ້ນມາປາລົບຄຳວ່າສາສະໜາກ່ອນ. ສາສະໜາຄືຫຍັງ? ພວກເຮົາຖືກັນມາຍາວນານແລ້ວ ແຕ່ເຂົ້າບໍ່ເຖິງສາສະໜາເລີຍ. ສາສະໜາ ຫຼືວ່າສາສະນະ ສາສະນັງ ແປວ່າຄຳສອນເດ້ ພໍອອກ. ສາສະໜານະ ຄືຄຳສອນ. ແຕ່ວ່າເຮົາເຂົ້າໃຈແຕ່ວ່າເປັນສິ່ງທີ່ສັກສິດ. ເຄີຍໄດ້ຍິນແມ່ອອກ ພໍ່ອອກເວົ້າ ສັກສິດເດ້ ເພິ່ນວ່າ. ພວກເຈົ້າຮູ້ຢູ່ບໍ່ ສັກສິດແປວ່າຫຍັງ? ບໍ່ຮູ້ແຫຼະຂະນ້ອຍ ແນວບໍ່ຮູ້ພັດເວົ້າ. ສ່ວນຫຼາຍເວົ້າດ້ວຍຄວາມບໍ່ຮູ້ ທຳດ້ວຍຄວາມບໍ່ຮູ້ ແມ່ນບໍ່ພໍ່ອອກ? ກໍຄືງົມມືດຢູ່ຫັ້ນແຫຼະ ແມ່ນແຕ່ວ່າ ຄືສາສະໜາແລ້ວຍັງບໍ່ຮູ້ເລີຍ ກໍຖືຊື່ໆ ໜັກຊື່ໆ. ສັກສິດກໍບໍ່ຮູ້ ກໍຍັງວ່າສັກສິດຢູ່ເດ້ດຽວນີ້. ສັກສິດນະແປວ່າຫຍັງ? ຍອມເນາະ. ສິ່ງສັກສິດ ເຮົາຊິວ່າສິ່ງສັກສິດເນາະ. ແນ່ ໄປກາບ ໄປອ້ອນ ໄປວອນ ຫຼືໄປຂໍ ແມ່ນບໍ່? ຜິດແລ້ວ. ຈິງໆແລ້ວ ໃຜລະສັກສິດ? ເຮົານີ້ສັກສິດນະ. ສັກສິດແປວ່າຫຍັງ? ສັກແປວ່າອຳນາດ, ສິດທິແປວ່ານຳໄປສູ່ຄວາມສຳເລັດ. ນີ້ ສົມມຸດວ່າພະອາຈານຢາກກິນນ້ຳນະ, ສິ່ງສັກສິດທັງຫຼາຍເອີຍ, ຂ້າພະເຈົ້າຢາກດື່ມນ້ຳ. ເວົ້າຈົນຕາຍກໍຊິໄດ້ກິນຢູ່ບໍ່? ເຊີນອີກ, ແມ່ນແຕ່ວ່າ ນີ້ແຫຼະ ເປີດເລີຍນີ້, ເປີດແລ້ວກໍກິນເລີຍນີ້. ສັກແປວ່າອຳນາດ, ສິດທິນຳໄປສູ່ຄວາມສຳເລັດ, ເປີດກິນເລີຍເວີຍ. ໃຜລະຊິໄປເຮັດໃຫ້ເຮົາໄດ້ລະ? ຮະ? ຊິໄປດົນບັນດານໃຫ້ເຮົາມາໄດ້? ມັນບໍ່ໄດ້. ພະພຸດທະເຈົ້າກໍເປັນແຕ່ພຽງຜູ້ບອກ. ຜູ້ຊິນຳໄປສູ່ຄວາມສຳເລັດຄືເຮົາ ແມ່ນແຕ່ວ່າ ພະພຸດທະເຈົ້າວ່າ ອັດຕະຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສິຍາ. ຕົນແລເປັນທີ່ເພິ່ງຂອງຕົນ, ຄົນອື່ນໃດຊິເປັນທີ່ເພິ່ງເຮົາໄດ້? ເພິ່ງຄົນອື່ນນະ ເພິ່ງໄດ້ຊົ່ວຄາວ, ຖ້າຢາກເພິ່ງຍາວໆ ຕ້ອງເພິ່ງຕົນ. ແມ່ນບໍ່? ຫຶ? ແນ່ ທຳຕົນໃຫ້ເປັນທີ່ເພິ່ງຫັ້ນ ເຂົ້າໃຈບໍ່? ນີ້ແຫຼະ ທຳຕົນໃຫ້ເປັນສິ່ງສັກສິດ ເຂົ້າໃຈບໍ່? ໃຫ້ຈະໄປຫາກາບຕົ້ນໄມ້ ກາບຮອດຂີ້ຫີນ ກາບອີ່ຫຍັງ ເຮົາໄປກາບຫັ້ນກາບນີ້ ສິ່ງສັກສິດ ໄປຫາກິນນ້ຳຫັ້ນນ້ຳນີ້ ແຕ່ກີ້ເຄີຍໄດ້ຍິນເນາະ. ໂອ້ຍ ງົມງວາຍ ນັ້ນແຫຼະ ສ່ວນຫຼາຍເຮົາຊິຖືຈັ່ງຊັ້ນ ບໍ່ແມ່ນເດີ້. ຢ່າໄປຫວັງເພິ່ງສິ່ງສັກສິດ ຫວັງເພິ່ງຕົນ ທຳຕົນໃຫ້ເປັນທີ່ເພິ່ງ. ພວກເຈົ້າບໍ່ຢາກອຶດເຂົ້າຢາກປາ ພວກເຈົ້າຊິເຮັດໃດກໍເຮັດນາຫັ້ນແຫຼະເວີຍເນາະ ຕ້ອງຫາແຫຼະ ແມ່ນບໍ່? ມັນຊິອຶດໃຊ່ບໍ່ເນາະ? ເຮົາທຳເປັນທີ່ເພິ່ງໄດ້ແຫຼະແມ່ນບໍ່? ມີນາກວ້າງໆ ມີທີ່ດິນ ມີອີ່ຫຍັງ ມີເງິນມີຄຳ ນັ້ນແຫຼະສິ່ງສັກສິດ ເຂົ້າໃຈບໍ່? ເຮົາຊິເພິ່ງໄດ້ ເຮົາຊິໄປອ້ອນວອນຢູ່ບໍ່ໄດ້ຫັ້ນນະ. ທີນີ້ ຄຳສອນສາສະໜານະ ຄືຄຳສອນ ຫຼາຍໆສາສະໜາ ແຕ່ວ່າທຸກໆສາສະໜາ ຊິມີຕັ້ງສາສະໜາຂຶ້ນໄດ້ ກໍຕ້ອງມີສາສະດາ. ພະສາສະດາແປວ່າເຈົ້າຂອງຄຳສອນ. ຢ່າງເຊັ່ນ ພຸດທະສາສະໜາ ຜູ້ໃດເປັນສາສະດາຂອງເຮົາ? ພະພຸດທະເຈົ້າ. ນັ້ນແຫຼະ ພະພຸດທະເຈົ້າເປັນເຈົ້າຂອງຄຳສອນ. ທີນີ້ສາສະໜາອື່ນເດ້ຊະ ຄຣິສຕຽນຊີ້ນະ ກະເຢໂຮວາ ພະເຈົ້າເຂົາຫັ້ນແຫຼະ. ມຸສລິມເດ້ຊະ ກະພະເຈົ້າອັນເລາະ ກະພະເຈົ້າເຂົາຫັ້ນນະ ເຂົາເຈົ້າ ນັ້ນແຫຼະຄືເຈົ້າຂອງຄຳສອນເຂົາ ຄືສາສະດາ. ແລ້ວກະມັນກະມີຫຼາຍໃນໂລກໃນສາສະໜາຫັ້ນນະ ແຕ່ລະສາສະດາຫັ້ນຊິສອນຕ່າງກັນ. ຕ່າງກັນຈັ່ງໃດລະ? ຕາມພູມປັນຍາຂອງສາສະດາຫັ້ນແຫຼະ. ເຂົາຮູ້ໄດ້ສ່ຳໃດ ເຂົາກໍຊິສອນໄດ້ສ່ຳນັ້ນ. ເຂົ້າໃຈບໍ່? ຮູ້ໄດ້ສ່ຳໃດກໍຊິສອນໄດ້ສ່ຳນັ້ນ. ມັນຊິສອນເກີນຄວາມຮູ້ບໍ່ໄດ້ ແມ່ນແຕ່ວ່າ ສອນການສ້າງສົມຄຸນງາມຄວາມດີນີ້ແຫຼະ ເບື້ອງຕົ້ນ ແລ້ວກໍສອນຂຶ້ນໄປຮອດເຖິງຄວາມເມດຕາ ເຖິງຄວາມເກື້ອກູນ ຊ່ວຍເຫຼືອເກື້ອກູນກັນ ຊ່ອຍກັນ ຊ່ວຍເຫຼືອກັນ ດູແລເທກແຄເບິ່ງແຍງ ຮັກແພງກັນ ນີ້ໆ ແບ່ງປັນກັນ. ແຕ່ວ່າມີພຸດທະສາສະໜາທີ່ສອນທີ່ວ່າຕ່າງສາສະໜາອື່ນ ເຖິງສາສະໜາອື່ນບໍ່ໄດ້ສອນ ບໍ່ສະເໝີເໝືອນລັກສະນະພິເສດຂອງພຸດທະສາສະໜາ. ສາສະໜາອື່ນເຂົາກໍສອນເບິດນີ້ ສອນເລື່ອງການສ້າງຄຸນງາມຄວາມດີ ເລື່ອງການຊ່ວຍເຫຼືອກັນ ຮັກແພງກັນ ເກື້ອກູນກັນ ທຸກໆສາສະໜາຊິສອນ. ແຕ່ພະພຸດທະເຈົ້າສອນກວ່າຫັ້ນອີກ ສອນກວ່າຫັ້ນອີກ ຄືສອນໃຫ້ຄົນນັ້ນພົ້ນໄປຈາກທຸກພຸ້ນເດ້. ເບິ່ງດູ ສອນຈັ່ງໃດລະ? ສອນໃຫ້ຄົນພົ້ນໄປຈາກທຸກ ສອນໃຫ້ຄົນນັ້ນເດີນຕາມທາງອະລິຍະມັກມີອົງແປດ ໄປເພື່ອຄວາມດັບທຸກ. ສອນໃຫ້ຄົນຮູ້ອະລິຍະສັດສີ່ ມີຫຍັງແດ່? ໃຫ້ຮູ້ທຸກ, ເຫດໃຫ້ເກີດທຸກ, ຄວາມດັບທຸກ ແລະ ຫົນທາງອອກຈາກທຸກ. ນີ້ລັກສະນະພິເສດຂອງພຸດທະສາສະໜາ ບໍ່ມີສາສະໜາໃດສອນເລີຍ ອະລິຍະສັດສີ່ ມັກ ອະລິຍະມັກມີອົງແປດ ໃນໂລກນີ້ບໍ່ມີສາສະໜາໃດສອນ. ນີ້ແຫຼະຄຸນພິເສດຂອງພຸດທະສາສະໜາ. ອັນອື່ນສອນ ເຂົາເຈົ້າກໍສອນເກື້ອກູນກັນ ຊ່ອຍເຫຼືອກັນມາກມາຍ ແຕ່ບໍ່ໄດ້ສອນໃຫ້ຄົນພົ້ນຈາກທຸກ. ຄົນເຮົາມັນກໍທຸກຢູ່ໃນໂລກໂລການີ້ແຫຼະ ໃນ 31 ພົບພູມຢູ່ນີ້ ທີ່ດວງຈິດແຕ່ລະດວງທ່ອງທ່ຽວຢູ່ນີ້ນະ ຢູ່ໃນນີ້ ຊິປະຕິບັດສ່ຳໃດ ຈົນໄດ້ມາ ຈົນໄດ້ໄອ້ ຊານສະມາບັດ ເຂົາເຈົ້າກໍທ່ອງທ່ຽວຢູ່ໃນນີ້ແຫຼະ ໃນໂລກໂລການີ້ ຕາຍເກີດຢູ່ນີ້ຫັ້ນນະ ໃນ 31 ພົບພູມນີ້ ມີຫຍັງແດ່? ໜຶ່ງ ໄອ້ທຸກຄະຕິພູມ ຄືພູມທີ່ຕ່ຳທີ່ເສື່ອມ ບໍ່ມີຄວາມຈະເລີນ, ມີນະລົກ ເປດ ອະສຸລະກາຍ ສັດເດຍລະສານ ຢູ່ໃນນີ້. ນີ້ເຂດດວງຈິດຝ່າຍຕ່ຳທີ່ຢູ່. ຕໍ່ມາອີກ ສຸຄະຕິພູມ ອີກເຈັດ ມີຫຍັງແດ່? ມະນຸດ ມະນຸດເຮົານີ້ ແລະກະເທວະດາຊັ້ນສະກຳມະວະຈອນ ສະຫວັນຫົກຊັ້ນ ຈາຕຸມະຫາລາຊິກາ ດາວະດຶງສາ ຍາມາ ຕຸສິຕາ ນິມມາປະລະນິມິດຕະວັດສະວັດຕີ ຢູ່ນີ້ 7 ກັບ 4 ເປັນ 11 11 ດວງຈິດທີ່ລອຍຢູ່ໃນພົບ ໃນພູມຊຸມນີ້. ແລ້ວຕໍ່ມາອີກ ຮູບປະພົບອີກ ກະພວກທີ່ຈະເລີນຊານໄດ້ ພົມ 16 ຊັ້ນ ພວກທີ່ເຂົ້າປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ກະລອຍຢູ່ໃນນີ້ 16 ຊັ້ນນີ້ ພິເສດຫ້າຊັ້ນ ອະວິຫາ ອັດຕະປາ ສຸທັດສາ ສຸສີ ອະກະນິດຖາ ເປັນຂອງພະອະລິຍະບຸກຄົນຂັ້ນສູງ ອະນາຄາມີ ແລະກະ 11 ບວກ 16 ເປັນເທົ່າໃດ? 27 ມາໃສ່ອະຮູບປະພົມອີກ ອະຮູບປະພູມສີ່ ພວກທີ່ໄດ້ອະຮູບປະຊານ ພໍດີເປັນ 31 ນີ້ຢູ່ໃນໂລກີນີ້ ວຽນຢູ່ນີ້ນີ້ ປານີດຂະໜາດພວກນັ້ນລະອຽດຂຶ້ນໄປ ສຸດທ້າຍກໍຕາຍ ອາຍຸຍືນຂຶ້ນໂດຍລຳດັບ. ມະນຸດເຮົານີ້ກະອາຍຸໄປຕາມການຂອງສາສະໜາ ພະພຸດທະເຈົ້າມາຕັດແຕ່ລະຍຸກ ຢ່າງເຊັ່ນຍຸກກ່ອນໆ ສາສະໜາພະເຈົ້າອົງກ່ອນໆ ໃນພັດທະກັບນີ້ນະ ກະກຸສັນໂທ ອາຍຸກະຍືນ 40,000 ປີພຸ້ນ ຄົນຮ່ວມສະໄໝຫັ້ນອາຍຸຍືນ. ຕໍ່ມາໂກນາຄະມະໂນກະ 30,000 ປີໂດຍສະເລ່ຍ, ຕໍ່ມາກັດສະໂປກະ 20,000 ປີອາຍຸໂດຍສະເລ່ຍ, ຕໍ່ມາໂຄຕະໂມ ສາສະໜາພຸດທະເຈົ້າຂອງເຮົາ ອາຍຸ 80 ປີ ເກີນຫັ້ນກະປະມານ 120 ແຕ່ກະມີຜູ້ຮອດ 160 ຢູ່ກະຮອດ ແຕ່ໜ້ອຍ. ນີ້ອາຍຸໂດຍສະເລ່ຍໃນອັນກັບ ໃນການອາຍຸຂອງພະພຸດທະເຈົ້າແຕ່ລະພະອົງ ແຕ່ລະຍຸກ. ແລະບາດນີ້ ແຕ່ວ່າຖ້າສະຫວັນແຕ່ລະຊັ້ນອາຍຸກໍຫ່າງກັນໄປ ຢ່າງເຊັ່ນຈາຕູມນີ້ກໍອາຍຸຍືນຂຶ້ນໄປ ວັນລະຄືນໜຶ່ງຂອງຈາຕູມກໍເທົ່າກັນກັບ 50 ປີທີ່ເມືອງມະນຸດ ນີ້ສູງຂຶ້ນໄປ ຂຶ້ນໄປດາວະດຶງອີກ ວັນລະຄືນໜຶ່ງຂອງດາວະດຶງກໍເທົ່າກັບ 100 ປີທີ່ເມືອງມະນຸດ ອາຍຸກໍ 1,000 ປີທິບນະ ມັນກໍໄລ່ຂຶ້ນໄປ ໄລ່ຂຶ້ນໄປ ຈົນໄປຮອດພົມ ຮອດພົມ ບັດແຮ່ງອາຍຸຍືນອີກບາດນີ້ ໄປຮອດອະຮູບປະພົມ ບັດແຮ່ງຍືນອີກ 84,000 ກັບ ອາຍຸຫັ້ນນະ ແຕ່ສຸດທ້າຍກໍເບິດ ເສື່ອມກຳລັງຂອງທ່ານ ເຂົາເຈົ້າກໍລົງມາເກີດຢູ່ຈັ່ງຊີ້ ຄືພວກເຮົານີ້ແຫຼະ ທຳມາຫາກຳຕໍ່ ຕາຍເກີດ ຕາຍເກີດ ບໍ່ຈັກຈົບຈັກສິ້ນແລ້ວນີ້ ນັ້ນ ອັນນີ້ ສາສະໜາໃດກໍຊ່າງ ຊາດໃດກໍຊ່າງ ພາສາໃດກໍຊ່າງ ພົບໃດກໍຊ່າງ ພູມໃດກໍຊ່າງ ໂລກໃດກໍຊ່າງ ພາສາຈິດນີ້ຊິຮູ້ກັນ ພາສາເວົ້ານີ້ບໍ່ຄືກັນ ເຂົ້າໃຈບໍ່? ພາສາທີ່ເຮົາເວົ້າຢູ່ຊັ້ນ ແຕ່ພາສາຈິດທີ່ຊິຮູ້ກັນ ແມ້ແຕ່ພວກເປດ ພວກສັດນະລົກ ພວກຄົນທັນ ພວກຫຍັງກໍແລ້ວແຕ່ ຖ້າຜູ້ໃດເພິ່ນຈະເລີນຊານ ສາມາດເຂົ້າໄປໄດ້ ຮອດເຖິງຄວາມລະອຽດຊຸມນັ້ນ ມີວະສີ ມີອະພິນຍາ ເຂົາເຈົ້າຊິສາມາດຮູ້ກັນໄດ້ເລີຍ ແຄ່ນຶກປຶບ ທາງນັ້ນກໍຕອບປັບໂລດ. ຢ່າງເຊັ່ນ ເອົ້າ ສົມມຸດໄປເຫັນສັດນະລົກຈັ່ງຊີ້ນະ ເຫັນທໍລະມານຢູ່ ເຈົ້າເປັນຫຍັງຄືເປັນຈັ່ງຊີ້? ມັນຊິບອກໂລດ ບາບອັນນັ້ນ. ລາງເທື່ອທັງຫົວນີ້ເປັນ ທັງໂຕເປັນຄົນ ທັງໜ້າພັດເປັນງົວເປັນຄວາຍກໍມີ ເປັນໝູເປັນໝາກໍມີ ພວກເປດ ພວກສັດນະລົກຊຸມນັ້ນນະ ເຂົ້າໃຈບໍ່? ພຽງແຕ່ເຂົາເຈົ້າຖາມແຄ່ນັ້ນແຫຼະ ບໍ່ໄດ້ຖາມດອກ ຄິດຊື່ໆ ມັນຫາກຕອບໃຫ້. ເອົ້າ ໜ້າຕາຂອງລາວຄືເປັນຈັ່ງຊີ້ຊັ້ນ? ໂອ້ ບາບອັນນີ້ນະ ບາບຈາບຈ້ວງເວົ້າໃຫ້ຄູບາອາຈານ. ນີ້ ເອົ້າ ຜິວພັນລາວຄືງາມ? ເອົ້າ ລາວກໍຈຳສິນຢູ່. ເຫັນບໍ່? ມັນຊິມີສ່ວນດີຂອງມັນແຕ່ລະຢ່າງຫັ້ນນະ. ເອົ້າ ມັນເປັນຫຍັງຈັ່ງຊີ້? ມັນຄືມາເປັນຈັ່ງຊີ້? ນຶກຈັ່ງຊີ້ນະ ມັນກໍຕອບໃຫ້ ຕອບໃຫ້. ແລ້ວໄປເຫັນແຕ່ລະຢ່າງ ມັນຊິເປັນຈັ່ງຊີ້. ບໍ່ແມ່ນອາດຕະມາໄປເຫັນເດ້ ອັນນີ້ເວົ້າໃຫ້ຟັງ ເຂົ້າໃຈບໍ່? ນັ້ນ ຊາດໃດ ສາສະໜາໃດ ພາສາໃດກໍຊ່າງ ໃນໂລກ ໃນຈັກກະວານນີ້ ແຕ່ພາສາຂອງຄວາມຮັບຮູ້ ຄວາມຮູ້ສຶກນະ ມັນອັນດຽວກັນ ຄືກັນແລ້ວກັບເຈົ້າເຈັບ ຄົນອື່ນເຈັບກັບເຈົ້າເຈັບນະຄືກັນ ແມ່ນບໍ່? ໂອ້ຍ ໂລດ ແມ່ນບໍ່ແມ່ໃຫຍ່? ລອງເບິ່ງ ນັ່ງຢູ່ຊິເອົາຫຍັງມາແທງ ເພິ່ນວ່າ ບັກສາສະໜາໃດກໍຊິເອົາຄືກັນຫັ້ນຕົວະ ມັນເຈັບເນາະ ແມ່ນບໍ່? ມັນຄວາມຮູ້ສຶກນະ ມັນຄືກັນ ເຂົ້າໃຈບໍ່? ມັນຮູ້ສຶກເສຍໃຈ ດີໃຈ ພໍໃຈຄືກັນ ຕ່າງແຕ່ມັນຊິເວົ້າຄົນລະພາສາ ຄືພາສາລາວເທິງໄດ້ກິນເຂົ້າໄດ້ຈະໂດຍເນາະ ແມ່ນບໍ່? ພາສາບ້ານເຮົາໄດ້ກິນເຂົ້າ ເພິ່ນວ່າ ນັ້ນ ສູບຢາເດ້ຊະ ມັນກໍເວົ້າ ແຕ່ວ່າຄວາມເປັນຈິງນະຄືກັນ ຍັດເຂົ້າປາກຫຍ້ຳຕ້ວຍໆຄືກັນ ມັນຊິເວົ້າພາສາຫຍັງກໍຢ່າຫົວມຶງ ແມ່ນແຕ່ວ່າ ຄືກັນກັບນ້ຳຫັ້ນແຫຼະ ພາສາເຮົາວ່າຫຍັງ ນ້ຳ ກິນນ້ຳບໍ? ພາສາຝຣັ່ງນີ້ water ເພິ່ນວ່າ ມັນເວົ້າແນວໃໝ່ແມ່ນບໍ່? ມັນກໍເວົ້າໄປຈັ່ງຊັ້ນແຫຼະ ແຕ່ຫາກກິນຄືກັນ ຍັດໃສ່ປາກເອືອກໆຄືເກົ່າ ເຂົ້າໃຈບໍ່? ໃນພາສາຈິດຄວາມຮູ້ສຶກນະຄືກັນ ແຕ່ວ່າແລ້ວຖືກທໍລະມານກໍທໍລະມານຄືກັນຫັ້ນແຫຼະ ເວລາທຳດີທຳຊົ່ວກໍໄດ້ຫັ້ນແຫຼະ ເຫັນບໍ່? ນີ້ ແລະບາດນີ້ ພະພຸດທະເຈົ້າຫັ້ນ ເພິ່ນຮູ້ລະອຽດເນາະ ດ້ວຍປັນຍາສັບພັນຍູຍານຂອງເພິ່ນຫັ້ນນະ ການສ້າງສົມບາລະມີຂອງເພິ່ນ ຊົ່ວຊິໄດ້ມາຕັດສະຮູ້ຫັ້ນນະ ພໍຕັດສະຮູ້ແລ້ວ ຄວາມປາດຖະໜາຂອງເພິ່ນກໍເພື່ອຊິໂຜດເວໄນຍະສັດນີ້ແຫຼະ ດ້ວຍມະຫາກະລຸນາທິຄຸນຂອງເພິ່ນ ປັນຍາທິຄຸນ ບໍລິສຸດທິຄຸນ ມະຫາກະລຸນາທິຄຸນ ປັນຍາທິຄຸນທີ່ເພິ່ນສ້າງສົມໄວ້ນະ ມາຮູ້ແຈ້ງອັນນີ້ນະ ໂດຍບໍ່ໄດ້ຮຽນນຳໃຜຫັ້ນນະ ມັນສຸດຍອດອີ່ຫຼີຜູ້ເຈົ້ານະ ບໍ່ມີຜູ້ໃດສະເໝີເໝືອນ ຄຳສອນຂອງເພິ່ນຫັ້ນນະ ບໍ່ໄດ້ຂຽນໄວ້ຄືເຮົາຊັ້ນນະ ຄືມາລະອຽດແທ້ຊະ ຄຳສອນເພິ່ນຫັ້ນນະ ລະອຽດ ແລະຄຳເວົ້າຂອງເພິ່ນນະ ທຸກຄຳຫັ້ນນະ ເປັນອາກາລິໂກ ອາກາລິໂກໃນທີ່ນີ້ຄືວ່າ ບໍ່ຈຳກັດການເວລາ ເວົ້າຄຳດຽວຕັ້ງແຕ່ 2500 ເທົ່າໃດແຫຼະ ດຽວນີ້ 2567 ແຫຼະ ພຸ້ນ ເວົ້າແຕ່ພຸ້ນມານະ ຄຳດຽວນະຍັງຖືກຢູ່ ຄັນຄຳເວົ້າຂອງເຮົາຊິຖືກຢູ່ບໍ່? ບໍ່ຖືກ ຜິດແລ້ວປານນີ້ເນາະ ແມ່ນບໍ່? ເປັນຫຍັງ? ເອົ້າ ຄຳສອນຂອງຜູ້ຮູ້ ຫຍັງວ່າ ຮູ້ໂລກຢ່າງແຈ່ມແຈ້ງ ຄຳສອນຂອງຄົນເຮົາທຳມະດາຊິຖືກບາງຍຸກບາງສະໄໝເນາະ ຢ່າງເຊັ່ນ ນາຍົກນີ້ຂຶ້ນມາປົກຄອງ ເຂົາບັນຍັດກົດໝາຍອອກມາ ຫຼັກການອອກມາ ຊິຖືກແຕ່ໃນຍຸກເຈົ້າ ແລະຍຸກໃໝ່ເຂົາກໍປ່ຽນໂລດແລ້ວ ບໍ່ຖືກ ແມ່ນແຕ່ວ່າ ເອົ້າ ຄັນແມ່ນແຕ່ພໍ່ແຕ່ແມ່ເຮົາ ເອົ້າ ສູອັນໄຕ້ກະບອງເດີ ເພິ່ນວ່າ ມັນກໍຖືກ ແຕ່ກີ້ມັນບໍ່ມີໄຟຟ້າເນາະ ເຫັນບໍ່? ບັດຊຸມື້ນີ້ສູເອົາໄປຫາກະບອງມາໃນເຂົາຫົວຂວັນ ມັນເບິດຍຸກເຈົ້າແລ້ວ ແມ່ໃຫຍ່ ເຂົາວ່າ ແນ່ ມັນຊິຖືກບາງຍຸກ ແຕ່ຄຳສອນຂອງພະພຸດທະເຈົ້າມັນຖືກຕະຫຼອດການ. ຊິຍົກຕົວຢ່າງ ຍົກຕົວຢ່າງ ເອົາສິນຫ້າຊະ ສ່ຳສິນຫ້າຊະ ຂ້າສັດບາບ ເອົາແມ້ຄຳນີ້ ຕາຍເກີດເທົ່າໃດເຊັ່ນກໍມາເວົ້າໂລດຄຳນີ້ ຂ້າສັດນັ້ນບາບ ບາບບໍ່ຂ້າຍາມໃດກໍບາບຍາມນັ້ນ ຄັນວ່າບໍ່ບາບກໍຂ້າຫົວເຈົ້າເບິ່ງເຮີ້ຍ ແມ່ນແຕ່ວ່າເຈົ້າກໍຍັງບໍ່ຢາກຕາຍ ແມ່ນແຕ່ວ່າສັດນະຮັກຊີວິດຂອງມັນທັງເບິດ. ບາງຄົນເພິ່ນເວົ້າໄດ້ພໍອອກດອກ ເຮີ້ຍ ມັນເກີດມາລ້ຽງຊີວິດເຮົາ ມັນເວົ້າສະເພາະເພິ່ນເວົ້າເອງເພິ່ນ ແມ່ນແຕ່ວ່າເຮົາແລ້ວເອົາປຽບເວົ້າເຂົ້າຂ້າງ. ໂອ້ ເຈົ້າເພິ່ນນັກເຈລະຈາເດ້ ພາມຈັບສັດໄປຂ້າບູຊາຍັນເນາະ ຈັບງົວຈັບຄວາຍຫັ້ນນະ ຈັບຊ້າງຈັບມ້າຈັບແບ້ ຮ້ອງສະໜັ່ນ. ຊາວນາບໍ່ມີຄວາຍເຮັດນາ ງົວເຮັດນາ ໄປຫາພະພຸດທະເຈົ້າເລີຍ ເຮັດຈັ່ງໃດ? ພາມຈັບສັດໄປຂ້າບູຊາຍັນ. ພະພຸດທະເຈົ້າໄປເລີຍ ເຂົ້າໄປເພິ່ນຖາມ ພາມ ເຈົ້າຮູ້ສຶກແນວໃດ? ເຈົ້າມີຄວາມເຫັນຈັ່ງໃດ ເຈົ້າຈັ່ງເອົາງົວຄວາຍຊຸມນີ້ມາຂ້າບູຊາຍັນ? ໂອ້ ຂ້ອຍມີຄວາມເມດຕາພຸ້ນນາ ເພິ່ນວ່າເພິ່ນເມດຕາ. ສັດຊຸມນີ້ນະ ມັນຊິໄດ້ໄປສະຫວັນຫຼັງຄວາມຕາຍ ເພິ່ນວ່າ. ມັນຄິດເຫັນຈັ່ງຊີ້. ພະເຈົ້າກໍເລີຍວ່າ ພາມ ຈົ້າມີລູກຢູ່ບໍ່? ມີ. ມີລູກສາວລູກຊາຍ. ເຈົ້າຮັກລູກເຈົ້າຢູ່ບໍ່? ຮັກ. ເຈົ້າຢາກໃຫ້ລູກເຈົ້າໄປສະຫວັນຢູ່ບໍ່? ຢາກໃຫ້ໄປ. ຂ້າລູກເຈົ້ານັ້ນບູຊາ ວ່າຊັ້ນ. ຫ້ວຍ ຮ້ອງໂອກເລີຍ ພັດບໍ່ຢາກຂ້າລູກເພິ່ນ. ຄັນເຊື່ອວ່າມັນໄປສະຫວັນແທ້ ກໍຂ້າລູກເຈົ້າໃຫ້ມັນໄປກ່ອນ ໄປກ່ອນງົວຄວາຍຊຸມນີ້. ບໍ່ຂ້າເວີຍບາດນີ້ ເປັນຫຍັງເຈົ້າກໍຮັກ. ນັ້ນ ເຫັນບໍ່? ນັ້ນແຫຼະ ນັ້ນແຫຼະ ຄຳສອນຂອງເພິ່ນມັນເປັນອາກາລິໂກ. ເວົ້າຄຳໃດກໍຄືຖືກຕ້ອງຕະຫຼອດການ ເຂົ້າໃຈບໍ່? ຂ້າສັດເປັນບາບ ລັກຂອງເຂົາເປັນບາບ ນອກໃຈລູກໃຈຜົວໃຈເມຍເປັນບາບ. ຄັນວ່າບໍ່ບາບກໍໃຫ້ເຂົາມາຫຼິ້ນເມຍເຈົ້າຕິ ແມ່ນແຕ່ວ່າເຈົ້າກໍບໍ່ພໍໃຈຄືເກົ່າຫັ້ນແຫຼະ ແມ່ນແຕ່ວ່ານັ້ນ ເຫັນບໍ່? ແລ້ວກໍຂີ້ຕົວະ ບາບ ດື່ມສຸລາເມໄລ ເພິ່ນເວົ້າໃຫ້ມັນຖືກເບິດ ຖືກຕະຫຼອດການຫັ້ນນະ ເຂົ້າໃຈບໍ່? ເຫັນບໍ່? ນີ້ແຫຼະຄືຄຳສອນຂອງເພິ່ນເປັນອາກາລິໂກ ຖືກຕ້ອງຕະຫຼອດການເລີຍ ເຫັນບໍ່? ແລະບາດນີ້ຍັງເລີຍໄປກວ່າຫັ້ນອີກ ສອນຈົນວ່າໃຫ້ຄົນນະພົ້ນໄປຈາກທຸກ ຄືສອນບໍ່ໃຫ້ມາຕາຍອີກ ວ່າຊັ້ນເຖາະໄປ. ສອນໃຫ້ເໜືອຄວາມບໍ່ໃຫ້ຕາຍ ຄືບໍ່ໃຫ້ເກີດ ເພາະວ່າຄົນເຮົານີ້ຕາຍມັນມາຈາກໃສ? ມາຈາກເກີດເນາະ. ຄັນບໍ່ເກີດຊິຕາຍອີກຢູ່ບໍ່? ບໍ່ຕາຍເນາະ ມັນບໍ່ມີແນວໃຫ້ຕາຍຫັ້ນນະ ເຂົ້າໃຈບໍ່? ນີ້ແຫຼະພະພຸດທະເຈົ້າເພິ່ນສອນ ພວກເຮົາແກ້ບໍ່ຖືກເນາະ ພວກເຮົາບໍ່ຢາກໃຫ້ເກີດ ເຮັດຈັ່ງໃດ? ເຮັດໝັນເນາະ ຄຸມກຳເນີດແມ່ນບໍ່? ແມ່ນບໍ່? ຄຸມກຳເນີດມັນແຮ່ງເກີດກຳນັດຕິລະບາດນີ້ ນັ້ນ ເຫັນບໍ່? ເອົາຄຸມກຳເນີດລອງເບິ່ງແດ່ແມ້ ມັນຊິໄປຫາຂົ່ມຂືນ ມັນເກີດກຳນັດ ແມ່ນບໍ່? ພະພຸດທະເຈົ້າສອນຄຸມກຳນັດ ມັນຂະຈັດກຳເນີດ. ຄັນບໍ່ມີຄວາມກຳນັດ ເຊີນນອນນຳກັນ ກໍມັນຊິມີລູກເນາະ ແມ່ນບໍ່? ນັ້ນ ເຫັນບໍ່? ນັ້ນແຫຼະ ຄຸມກຳນັດ ມັນຊິຂະຈັດກຳເນີດ ຊິບໍ່ເກີດມາຕາຍໃໝ່ອີກ ເຂົ້າໃຈບໍ່? ພະພຸດທະເຈົ້າສອນ ສອນໃຫ້ລະລາຍເບິດເລີຍ ກຳຫັ້ນນະ ເຂົ້າໃຈບໍ່? ເຜົາກຳ ລະລາຍກຳ ບໍ່ໃຫ້ມີເຍື່ອໃຍແຫ່ງຢາງໃຫ້ມາເກີດອີກ. ແຕ່ພວກເຮົາພັດຢາກເກີດແທ້ໆເນາະ ເຂົາວ່າໃຫ້ມຶງຕາຍ ບໍ່ໄດ້ຜຸດໄດ້ເກີດ ຄຽດຕາຍໄປ ເພິ່ນຢ້ານບໍ່ໄດ້ເກີດມາຕາຍໃໝ່ ເຂົ້າໃຈບໍ່? ຄັນມີຜູ້ໃດວ່າ ເອີ ໃຫ້ມຶງຕາຍ ບໍ່ໄດ້ຜຸດໄດ້ເກີດ ສາທຸໂລດເດີ ກູຈັ່ງຊິບໍ່ໄດ້ຕາຍໃໝ່ ວ່າຊີ້. ອັນນີ້ເຂົ້າໃຈບໍ່ເຖິງເນາະ ຢ້ານບໍ່ໄດ້ເກີດມາຕາຍໃໝ່ ເຂົ້າໃຈບໍ່? ຫັ້ນແຫຼະ ຫັ້ນແຫຼະ ເກີດທາງໃຈນີ້ກໍບໍ່ແຫ້ງແຫຼະ ຍັງທຸກແຫຼະເນາະ. ນັ່ງຢູ່ນີ້ຍັງຕາຍເກີດຕາຍເກີດນີ້ ຈັກໜ້ອຍເທດດົນໆ ຄືເທດດົນແທ້ ກູຈັກເມືອແລ້ວ ເພິ່ນວ່າ ແນ່ ຕາຍແລ້ວເດ້ຫັ້ນນະ ຊິເມືອເກີດຢູ່ເຮືອນອີກແຫຼະ. ລາງເທື່ອວ່າຄິດ ໂອ້ ເຮືອນກູເຂົາເບິ່ງໃຫ້ບໍ່ເນາະ ພຸ້ນລະ ໄປເກີດຢູ່ພຸ້ນແລ້ວ ບໍ່ທັນໄດ້ຕາຍແທ້ເທົ່າໃດນີ້ ຕາຍຂະນະຈິດຊື່ໆ ເຂົ້າໃຈບໍ່? ຫັ້ນແຫຼະ ນີ້ຄືຄຳສອນຂອງພະພຸດທະເຈົ້າ ສອນໃຫ້ຄົນພົ້ນໄປຈາກທຸກຈິງໆ. ທຸກທາງກາຍນີ້ມັນພຽງບັນເທົາເດ້ ກໍບັນເທົານີ້ ພວກເຈົ້ານັ່ງທຸກຢູ່ນີ້ ຈັກໜ້ອຍເພິ່ນກໍພິກແລ້ວ ຫາອີງກົກເສົາໄວ້ແລ້ວ ຈັກໜ້ອຍເພິ່ນກໍພິກ ເອີ ໄຄແນ່ ເພິ່ນວ່າເດ້ ພໍແຕ່ໄຄແນ່ຊື່ໆຫັ້ນແຫຼະ ບໍ່ເຊົາດອກ ຈັກໜ້ອຍເຈົ້າກໍພິກກັບອີກ ແມ່ນບໍ່? ເປັນຫຍັງ? ກໍມັນພໍແຕ່ໄຄແນ່ ກໍຍັງວ່າ ຈັກໜ້ອຍຫິວແລ້ວບັດ ໂອ້ຍ ໄດ້ກິນແນ່ ກິນນ້ຳແລ້ວ ໄຄແນ່ແລ້ວວະ ຈັກໜ້ອຍລາວຊິປວດຍ່ຽວ ລາວຊິບໍ່ໄຄແນ່ອີກ ແມ່ນແຕ່ວ່າກໍໄປຍ່ຽວອອກແລ້ວ ໂອ້ ໄຄແນ່ ມານັ່ງໃໝ່ ຈັກໜ້ອຍກໍພໍແຕ່ໄຄແນ່ ພິກໄປພິກມາຢູ່ນີ້ແຫຼະ ມັນບໍ່ເຊົາດອກ ທຸກທາງກາຍນະ ເຂົ້າໃຈບໍ່? ທຸກທາງກາຍມັນພຽງແຕ່ບັນເທົາ ແຕ່ທຸກທາງໃຈມັນເຮັດໃຫ້ດັບໄດ້ ເຂົ້າໃຈບໍ່? ເຮັດໃຫ້ດັບໄດ້ ເຮັດໃຫ້ພົ້ນຈາກທຸກໄປໄດ້ຈິງໆ ຖ້າເຮົາເຂົ້າເຖິງຄວາມຈິງໄດ້. ພະເຈົ້າມັນສອນຕອກຢ້ຳ ສຳມາທິດຖິ ສະມາທານັງ ສັບພັງທຸກຂັງ ອຸປັດຈະຄຸງ ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ. ຖ້າມີຄວາມເຫັນຖືກ ຊິພົ້ນຈາກທຸກໄດ້. ພວກເຮົາມັນຊິເຫັນຖືກ ຍັງມີແຕ່ເຫັນຜິດທັງນັ້ນເລີຍ. ແມ່ນຢູ່ບໍ່ພໍ່ໃຫຍ່? ໄດ້ແຕ່ຟັງຈຶ່ງລຶງຢູ່ເລີຍບາດນີ້. ນັ້ນແຫຼະ ເຫັນຜິດແລ້ວກໍທຸກ. ນີ້ຊິຍົກຕົວຢ່າງຄວາມເຫັນຜິດໃຫ້ງ່າຍໆ ໃຫ້ເບິ່ງເດີ. ສົມມຸດພໍ່ໃຫຍ່ນັ່ງຢູ່ນີ້ນີ້ ມີເດັກນ້ອຍອາຍຸປະມານ 6 ປີມາຊີ້ ບັກເຖົ້າ ມຶງມານັ່ງຫຍັງຢູ່ນີ້ວະ? ລາວຄຽດບັກຢ່າງໃຫຍ່ເລີຍນະ. ເບິ່ງຫົວເທົ່າກຳປັ້ນນີ້ ມຶງຊິມາເວົ້າແກ່ແດດແທ້ອີ ນີ້ເພິ່ນຊິວ່າເດີ ເພິ່ນຊິຢາກຕີມັນ ເພິ່ນທຸກໄດ໋ເນາະ. ສັກພັກໜຶ່ງມັນມາອີກ ເຂົາເລີຍບອກ ພໍ່ໃຫຍ່ ອັນອີນ້ອຍໆມັນດ່າເຈົ້າຫັ້ນ ມັນເປັນບ້າເດ້ອີນະ ມັນບໍ່ໄດ້ເຕັມບາດ. ເອີ ສະເບາະ ເພິ່ນວ່າ. ບັດມັນມາດ່າອີກ ບັດຫົວເສີຍ ບໍ່ຮ້າຍ ດ່າຄຳເກົ່າກໍຍັງບໍ່ຮ້າຍ. ເປັນຫຍັງ? ຮູ້ແລ້ວເດ້ວ່າມັນບ້າ. ແນ່ ແຄ່ເຫັນຜິດສ່ຳນີ້ກໍຍັງທຸກແມ່ນບໍ່? ມາດ່າ 10 ເທື່ອກໍບໍ່ຮ້າຍ ບາດນີ້ຮູ້ວ່າມັນບ້າລະ. ເພາະສະນັ້ນ ຜູ້ໃດມາດ່າເຮົານະ ຄິດວ່າມັນບ້າແລ້ວກໍພໍແລ້ວເດີ ມັນບ້າເດ້ວ່າຊີ້. ຄັນຜູ້ເຖົ້າມາດ່າກໍ ລາວບ້າໄດ໋ອີນາຍ ເຮົາກໍບໍ່ຄຽດ. ເພາະສະນັ້ນຢ່າບ້າເດີບາດນີ້ເດີ ຮ້າຍກໍຄືໂງ່ ໂມໂຫກໍຄືຜີບ້າຫັ້ນແຫຼະ. ແຄ່ເຫັນຜິດສ່ຳນີ້ເດ້ ອັນຍົກຕົວຢ່າງໃຫ້ເບິ່ງຊື່ໆ ອັນນະ ເຮົາເຫັນຜິດຫຼາຍໆຢ່າງ ກໍເຮົາຊິເປັນທຸກນະ. ເຫັນຜິດເຖິງຂັ້ນວ່າ ໄອ້ຮ່າງກາຍ ສັງຂານຮ່າງກາຍຈິດໃຈນີ້ ຮູບທຳນາມທຳອັນນີ້ນະ ວ່າມັນເປັນຂອງເຮົາ ແລະເຮົາເລີຍທຸກຫັ້ນນະ. ອີ່ຫຍັງກໍມີແຕ່ຂອງກູເບິດຫັ້ນນະ ກໍເລີຍທຸກ. ຕາກໍຕາກູ ຫູກໍຫູກູ ດັງກໍດັງກູ ຮູ້ກໍຮູ້ກູ ບາດນີ້ ບັດບອກໃຫ້ມັນເຊົາ ພັດບໍ່ເຊົາ ຄັນວ່າຂອງເພິ່ນພັດ ແມ່ນບໍ່? ສະແດງມັນບໍ່ແມ່ນຂອງເຮົາຕົວນີ້ ແມ່ນບໍ່? ມັນບໍ່ທ່ຽງ ມັນບໍ່ມີຫຍັງຫັ້ນນະ ມັນເປັນອະນັດຕາ. ພະພຸດທະເຈົ້າສອນຊີ້ ຮູບ ເວທະນາ ສັນຍາ ສັງຂານ ວິນຍານ ບໍ່ແມ່ນຕົວຕົນ ເພິ່ນວ່າ. ເຮົາພັດວ່າຂອງກູຫັ້ນນະ ກໍມັນຊິທຸກ. ນີ້ຄືເຫັນຜິດ ເຫັນໄປຕາມສົມມຸດ. ຮູ້ຢູ່ບໍ່ ສົມມຸດແປວ່າຫຍັງ ພໍ່ໃຫຍ່? ນີ້ຊິຖາມພໍ່ໃຫຍ່ນີ້ ບໍ່ຮູ້ຊ້ຳ ເກີດມາດົນຊື່ໆ ໃຫຍ່ຍ້ອນກິນເຂົ້າ ເຖົ້າຍ້ອນຫຼາຍປີ ແຕ່ຫາກບໍ່ຮູ້ເດ້ ບໍ່ຮູ້ຮອດສົມມຸດ ເຫັນບໍ່? ສົມມຸດ ເພິ່ນເວົ້າຢູ່ຕະຫຼອດເດ້ ສົມມຸດວ່າ ເພິ່ນວ່າ ສົມມຸດແປວ່າບໍ່ແມ່ນຄວາມຈິງເນາະ ແມ່ນບໍ່? ແຕ່ຂອງເພິ່ນຫາກຈິງເລີຍ. ຊື່ຈັ່ງໃດກໍຊື່ພໍ່ໃຫຍ່ນີ້? ຮະ? ຄຳສິງ. ສົມມຸດຫຼືຄວາມຈິງ? ຮະ? ຊື່ຈິງຫຼືສົມມຸດ? ຈິງ. ບັດຂອງເພິ່ນເພິ່ນວ່າຈິງ ຄຳສິງເພິ່ນວ່າຂອງຈິງ. ສົມມຸດເດ້ຫັ້ນພໍ່ໃຫຍ່ ບໍ່ແມ່ນຄວາມຈິງ. ເຈົ້າບໍ່ໄດ້ມີຊື່ແຕ່ເກີດດອກ ເກີດຂຶ້ນມາກໍດີ້ນແດວໆ ໄຫ້ແບ້ງແງ່ແບ້ງແງ່. ແມ່ເພິ່ນກໍເລີຍມາສົມມຸດ. ສົມມຸດມາຈາກວ່າສັງ ແລ້ວກໍມະຕິ. ສັງແປວ່າພ້ອມ ມະຕິຕົກລົງກັນ ຊື່ບັກຄຳສິງເດີນ້ອຍໆນີ້ ແມ່ນແຕ່ວ່າກໍເອີ້ນນຳກັນບາດນີ້. ເພິ່ນວ່າຄວາມຈິງ ເພິ່ນວ່າຂອງເພິ່ນ ເບິ່ງດູ ຂີ້ໂກງ. ສົມມຸດເບິດນີ້ ນັ່ງສະບລາບຢູ່ນີ້ນະ ແມ່ນແຕ່ວ່າ ຂ້ອຍກໍຖືກສົມມຸດມານີ້ ດີ້ນຂຶ້ນມາແນວໆ ໄຫ້ ເອ້ ຜິວມັນງາມເນາະ ຜິວຄືທອງນີ້ ຄືຄຳນີ້ນະ ຜິວອາດຕະມາເປັນຜິວເຫຼືອງ. ເຂົາເລີຍບັກຄຳ ເພິ່ນນະ ຄຳພົດ ເພິ່ນວ່າ. ເປັນຫຍັງຈັ່ງພົດ? ມັນໄຫ້ເກັ່ງ ມັນເວົ້າ. ພົດທີ່ຄືຊິມາຈາກຄຳວ່າວັດຈະນະ ຈາກຄຳເວົ້ານີ້ແຫຼະ. ມັນໄຫ້ຫຼາຍ ມັນເທດແຕ່ມື້ເກີດ ປຸກກະເທດນະ ເທດນັ້ນນະໄຫ້ ທຸກຂັງອະລິຍະສັດຈັງ ຄວາມເກີດນີ້ຄືທຸກແທ້ນໍ ມັນໄຫ້ຫັ້ນເດ້ ເຂົ້າໃຈບໍ່? ເພິ່ນເລີຍສົມມຸດວ່າຄຳພົດ. ຄັນເອີ້ນຄຳເພັດ ຂ້ອຍກໍເຊີຍເອີເຕີດ ມັນບໍ່ຖືກສົມມຸດຂ້ອຍ ເຂົ້າໃຈບໍ່? ນັ້ນແຫຼະ ນັ້ນແຫຼະ ເຮົາແຫຼະໄປຕິດສົມມຸດ ແມ່ນບໍ່? ແນ່ ໂອ້ ພໍ່ໃຫຍ່ຫາກໍຮູ້ສົມມຸດມື້ນີ້ໄດ໋ ພວກເຈົ້າຫາເກີດມາ ແມ່ນບໍ່? ນີ້ສົມມຸດທັງເບິດນີ້ ສຳລັບຕົວນີ້ບໍ່ແມ່ນຄວາມຈິງດອກ ແມ່ນແຕ່ວ່າຈິງຢູ່ ແຕ່ຈິງໂດຍສົມມຸດ ເຂົ້າໃຈບໍ່? ຫັ້ນແຫຼະ ເຮົາເລີຍໄປຕິດສົມມຸດ ແລ້ວເຮົາເປັນທຸກບາດນີ້ເນາະ ພໍ່ໃຫຍ່ ເຂົາເວົ້າບໍ່ຖືກ ເພິ່ນວ່າເດ້ ແທ້ກໍບໍ່ຖືກນຳກັນຫັ້ນແຫຼະ ກໍທຸກຫັ້ນແຫຼະ. ນີ້ຄືພຸດທະເຈົ້າເພິ່ນສອນ ສອນໃຫ້ຮູ້ຄວາມຈິງ ຮູ້ອະລິຍະສັດ ຄືຮູ້ທຸກຫັ້ນເດ້. ທຸກນະມັນປອມຫຼືມັນຈິງ? ນັ່ງຢູ່ເຈັບຂານະ ເຈັບຈິງບໍ່ ຫຼືເຈັບປອມ? ເຈັບອີ່ຫຼີ ແນ່ ເຫັນບໍ່ ຂອງຈິງແລ້ວ. ປານນັ້ນຍາຄູບາງຄົນນັ່ງຢາກໄປເຫັນນັ້ນເຫັນນີ້ ຊິເຫັນຫາສະແຕກ ຍັງບໍ່ເຫັນບໍ່ ມັນທຸກຢູ່ຫັ້ນ ພິກຂ້າງງັດຂ້າງນີ້ ທຸກຈິງຫຼືທຸກປອມ? ແມ່ນແຕ່ວ່າບໍ່ເຫັນບໍ່ ມັນຄິດຢູ່ຫັ້ນນະ ຄິດຢາກໄປຫັ້ນ ຄິດຢາກໄປນີ້ ຄິດຮັກຄິດຊັງຢູ່ຫັ້ນ ຫັ້ນແຫຼະ ໃຫ້ເຫັນໂຕນັ້ນແຫຼະ ໂສມໜ້າມັນນະ ເຂົ້າໃຈບໍ່? ມັນຕົວະເຮົາຢູ່ຫັ້ນ ເຂົ້າໃຈບໍ່? ນັ້ນແຫຼະ ນີ້ພຸດທະເຈົ້າສອນໃຫ້ຮູ້ທຸກ ຮູ້ເຫດໃຫ້ເກີດທຸກ. ເຈົ້າເຈັບຂາ ເປັນຫຍັງເຈົ້າຈັ່ງເຈັບຂາພໍ່ໃຫຍ່? ມັນມີຂາ ເຫດຂອງມັນ ເຂົ້າໃຈບໍ່? ຄັນບໍ່ຢາກເຈັບຂາ ເຈົ້າກໍຕັດຂາຖິ້ມ ເຮີ້ຍ ບໍ່ມີຂາໃຫ້ເຈັບ ແມ່ນແຕ່ວ່າ ມັນກໍຊິໄປເຈັບໝ່ອງໃໝ່ ເຈັບໝ່ອງໃດກໍຕັດອອກມັນເບິດນະ ສຸດທ້າຍບໍ່ມີຫຍັງ ກໍບໍ່ມີໝ່ອງເຈັບບາດນີ້ ແມ່ນແຕ່ວ່າ ນັ້ນແຫຼະ ຄືໃຫ້ຈິດຂອງເຮົາຫັ້ນຫຼຸດພົ້ນເໜືອສິ່ງພວກນີ້ ສິ່ງທີ່ເຮົາຍຶດຫັ້ນນະ ເຂົ້າໃຈ ມັນກໍຊິບໍ່ມີໝ່ອງ ນີ້ຄືພຸດທະເຈົ້າເພິ່ນສອນໃຫ້ຮູ້ທຸກ ຮູ້ເຫດໃຫ້ເກີດທຸກ ຮູ້ຄວາມດັບທຸກ ຮູ້ຫົນທາງອອກຈາກທຸກ. ຫົນທາງອອກຈາກທຸກແທ້ໆ ກໍຄືອະລິຍະມັກມີອົງແປດ. ອ້າວ ແຕ່ບໍ່ນຳມາກ່າວດອກ ຍາວໂພດ ຊິບໍ່ຈົບເດີ. ອັນນີ້ຄືຄຳສອນຂອງສາສະໜາ ວິເສດອີ່ຫຼີ. ເຮົາທຳໄດ້ດ້ວຍໂຕເຮົາເອງນີ້ແຫຼະ ບໍ່ຕ້ອງຫວັງເພິ່ງສິ່ງສັກສິດຫຍັງເລີຍ. ການດຳເນີນຊີວິດພະພຸດທະເຈົ້າສອນເບິດຫັ້ນນະ. ໂອ້ຍ ສອນລະອຽດອີ່ຫຼີເດ້. ສອນປະຕິບັດທຳ ປະຕິບັດໜ້າທີ່ ປະຕິບັດທຳເຮົາກໍຍັງບໍ່ເຂົ້າໃຈເລີຍ. ເຈົ້າຢູ່ເຮືອນເຈົ້າກໍປະຕິບັດທຳ ສົມຄວນແກ່ທຳ ຄືທຳໜ້າທີ່ເດ້. ໜ້າທີ່ຂອງຜົວ ໜ້າທີ່ຂອງເມຍ ໜ້າທີ່ຂອງລູກ ໜ້າທີ່ ມັນມີໜ້າທີ່ເບິດ. ແຕ່ຕົ້ນໄມ້ມັນກໍຍັງມີໜ້າທີ່. ໃບມັນທຳໜ້າທີ່ຫຍັງລະ? ກອງແສງເນາະ. ເກັດມັນເດ້ສະ ມັນກໍທຳໜ້າທີ່. ຮາກມັນກໍທຳໜ້າທີ່ດູດເອົາຫຍັງຂຶ້ນໄປຫຼໍ່ລ້ຽງຫັ້ນນະ. ນັ້ນມັນທຳໜ້າທີ່ ຕົ້ນໄມ້ຫັ້ນກໍໄດ້. ຮາກມັນທຳໜ້າທີ່ຫຼັກໃຫຍ່ເລີຍແຫຼະ. ຄັນບໍ່ມີຮາກຕາຍດາເບິດຕົ້ນມັນແມ່ນບໍ່? ເພິ່ນຊິວ່າຍະຖາແທ້ ທຳນຽມບຸນປຽບ ຄັນແມ່ນຮາກບໍ່ໝັ້ນ ຊິພາຕົ້ນຕຸ່ມຕາຍ. ຮາກມັນຂາດເສັດເບິດແລ້ວຕົ້ນມັນແມ່ນ. ແຕ່ວ່າຄົນເຮົານີ້ຄືກັນ ມັນທຳໜ້າທີ່ໃດ? ຕານີ້ມັນທຳໜ້າທີ່ຫຍັງພໍ່ໃຫຍ່? ເບິ່ງຮູບແລ້ວເວີຍເນາະ ເບິ່ງຮູບຢ່າງດຽວໄດ໋. ອັນຕາຜີບ້ານີ້ບໍ່ໄດ້ເຫັນແນວອື່ນໄດ໋. ສົມມຸດສຽງມາກໍບໍ່ໄດ້ຍິນໃນຕານີ້ນະ. ເພິ່ນຊິເບິ່ງແຕ່ຮູບ ຮູບຫຍັງເບິ່ງເບິດ ຂີ້ຮ້າຍງາມຮູ້ເບິດ ຕານີ້ນະ. ບັດຫູພັດຟັງແຕ່ສຽງ ເອົາຮູບມາກໍບໍ່ເຫັນ ໝໍນີ້ນະ. ຂອງມັນທຳໜ້າທີ່ມັນ ເຂົ້າໃຈບໍ່? ດັງຄືກັນ ຈັກກິ່ນອີ່ຫຍັງເໝັນຫອມຮູ້ໂລດເພິ່ນນີ້ນະ. ເອົາຮູບມາເບິ່ງກໍບໍ່ຮູ້ ດັງນີ້ນະ ແມ່ນບໍ່? ແນ່ ລີ້ນຄືກັນ ແຕບມາເຄັມ ເພິ່ນວ່າ ເພິ່ນຮູ້ໂລດ ຮູ້ແຕ່ແນວດຽວຫັ້ນແຫຼະ. ເອົາຮູບມາໃຫ້ເລຍເບິ່ງກໍບໍ່ຮູ້ ອັນດັງ ອັນລີ້ນແມ່ນບໍ່? ແຕ່ສຸດທ້າຍຜູ້ຄຸມໃຫຍ່ນະຄືໃຈ. ສັງເກດບໍ່? ໂອ້ຍ ຜູ້ໃດນໍຄືງາມແທ້ເດ້ ຊື່ນໃຈຈັງເລີຍ. ບໍ່ເຫັນຊື່ນຕາ ສະງາມ ພັດມາຊື່ນໃຈ. ຄັນໄດ້ຍິນສຽງ ໂອ້ຍ ມ່ວນຊື່ນໃຈຈັງເລີຍ ພັດບໍ່ຊື່ນຫູຊ້ຳບາດນີ້ ມາລົງທີ່ໃຈບາດສຸດທ້າຍນະ ເຂົາເຈົ້າ ນັ້ນ ມັນມາລວມລົງທີ່ໃຈ. ນັ້ນແຫຼະຄືປະຕິບັດທຳ ປະຕິບັດໜ້າທີ່ໃຫ້ຖືກຕ້ອງຕາມໜ້າທີ່ ໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ໂອ້ ຖ້າເຮົາມາເຂົ້າໃຈເລື່ອງຫຼັກຂອງພຸດທະສາສະໜານີ້ ເຮົາຢູ່ກັນແບບມີຄວາມສຸກ ເຮົາຊິບໍ່ບຽດບຽນກັນຫັ້ນນະ. ເຂົ້າໃຈວ່າທຸກຄົນທຳໜ້າທີ່ ແຕ່ເຮົາພັດບໍ່ເຂົ້າໃຈ ບາດນີ້ມີແຕ່ມົ້ວເລີຍບາດນີ້ ແມ່ນແຕ່ວ່າ ໜ້າເສຍດາຍຢູ່. ອັນນີ້ຄືອົງປະກອບທຳອິດ ຄືພະສາສະດາ. ພະສາສະດາຄືເຈົ້າຂອງຄຳສອນ. ແຕ່ພະພຸດທະເຈົ້າສອນຫຍັງລະ? ເອົ້າ ໄລ່ແຕ່ເບື້ອງຕົ້ນຊະ. ສັບພະປາປັດສະອະກະຕັງ ສອນບໍ່ໃຫ້ທຳບາບທັງປວງ. ແນວໃດລະເປັນບາບ? ເວົ້າໃຫ້ເຂົາບາບບໍ່? ບາບເນາະ. ຊັງເຂົາບາບບໍ່? ຄຽດເຂົາບາບ. ມັນບາບ ແລະ ຄິດບໍ່ດີຫັ້ນນະ ເຂົ້າໃຈບໍ່? ເປັນບາບ ເຂົ້າໃຈບໍ່? ລັກກໍບາບ ຂີ້ຕົວະກໍບາບ ຈັ່ງຊີ້ນະ. ເອົາສ່ຳສິນຫ້ານີ້ກໍເຫຼືອເຟືອເນາະ ເຂົ້າໃຈບໍ່? ນີ້ສອນບໍ່ໃຫ້ທຳບາບທັງປວງ. ແນວໃດຊິເປັນບາບນະ? ລະ ບໍ່ຕ້ອງທຳ. ຫຼັງຈາກນັ້ນ ກຸສະລະສູປະສຳປະທາ ສອນໃຫ້ທຳຄວາມດີໃຫ້ເຖິງພ້ອມ. ແນວໃດລະຄວາມດີຫະ? ຊ່ວຍເຫຼືອເກື້ອກູນ ເມດຕາ ເວົ້າດີໆ ປະເພດຄວາມດີນະ ສິ່ງທີ່ດີໆໃຫ້ທຳໃຫ້ເຖິງທີ່ສຸດ. ຫຼັງຈາກນັ້ນ ສະຈິດຕະປະລິໂຍທະປະນັງ ສອນໃຫ້ຊຳລະຈິດໃຈຂອງຕົນໃຫ້ຂາວສະອາດ, ຊຳລະຄວາມໂລບ ຄວາມໂກດ ຄວາມຫຼົງອອກ. ເອຕັງພຸດທານະສາສະນັງ ນີ້ແຫຼະຄືຄຳສອນຂອງພະເຈົ້າທັງຫຼາຍ. ແຕ່ສອນສູງຂຶ້ນໄປກໍຄືສອນໃຫ້ຮູ້ທຸກ ເຫດໃຫ້ເກີດທຸກ ຄືເວົ້າຫັ້ນນະ. ນັ້ນໆ ນີ້ຄຳສອນຂອງພະພຸດທະເຈົ້າ. ອັນນີ້ຄືອົງປະກອບທີໜຶ່ງ ຄືພະສາສະດາ. ອັນທີສອງ ສາສະນະພິທີ. ເອົາ ພິທີເຂົ້າມາໄດ້ບັດນີ້. ພວກເຮົາຍາກຍ້ອນພິທີນັ້ນແຫຼະ ບໍ່ເຂົ້າໃຈ. ເອົາອັນນີ້ມາເຄນ ມາຖວາຍ ຖວາຍເຄນ ເຮົາກໍຍັງບໍ່ເຂົ້າໃຈ. ລາງເທື່ອເພິ່ນວ່າ ຢ່າຟ້າວ ຢ່າຟ້າວເຄນເດ້ ຍັງບໍ່ທັນຖວາຍ ເພິ່ນວ່າອີກຊີ້ເດ້ບາດນີ້. ເຄີຍໄດ້ຍິນບໍ່? ຢ່າຟ້າວເຄນເດີ ຍັງບໍ່ທັນຖວາຍ ເພິ່ນວ່າ. ສິລິວັດ ຟັງໄວ້. ຈິງໆ ເຄນກັບຖວາຍກໍອັນດຽວກັນຫັ້ນແຫຼະ ຕ່າງແຕ່ພາສາເວົ້າຊື່ໆ. ແຕ່ວ່າຍາຄູເຂົາກໍປະເຄນຍົກໃຫ້ເນາະ ຍົກໃຫ້ຍົກສາກ່ອນ. ມັນຊິເຄນສາລາກໍຊິຍົກ ມັນຊິຍົກຂຶ້ນແທ້ບໍ່? ແມ່ນແຕ່ວ່າຍົກບໍ່ໄດ້ ຫຼືວ່າມອບໃຫ້ຈັ່ງຊີ້ນະ. ແຕ່ວ່າພາສາບ້ານໃຫ້ຍາຄູເພິ່ນເອີ້ນເຄນຫັ້ນນະ ແລະໃຫ້ຄົນທົ່ວໄປເພິ່ນເອີ້ນເອົາໃຫ້ເນາະ ຍົກໃຫ້ ມອບໃຫ້ ຫຼືວ່າລາຊາເພິ່ນ ສັບເພິ່ນກໍວ່າພະລາຊະທານຫັ້ນເດ້ ເຂົ້າໃຈວ່າ ກະທັງເບິດກໍຄືເອົາໃຫ້ຄືເກົ່າຫັ້ນແຫຼະ ເຂົ້າໃຈບໍ່ຫັ້ນນະ? ເຄນກະຍົກໃຫ້ຫັ້ນນະ ຖວາຍກໍຄືກັນຫັ້ນນະ ຄືກັນກັບກິນຫັ້ນເດ້ສະ. ເວົ້າພາສາບ້ານເຮົາກໍກິນເຂົ້າເນາະ ພາສາຍາຄູເດ້ສະ ສັນ ແມ່ນບໍ່? ວ່າຍາຄູກິນກໍບໍ່ຈະຄັກປານໃດຫັ້ນນະ ສັນຊະ. ພາສາລາຊະການເຮົາເດ້ ຮັບປະທານອາຫານ ແມ່ນບໍ່? ພາສາລາຊາເດ້ ສະເຫວີຍພັກກະຍາຫານ. ບັດຊຸມເຈົ້າຢາກໃຫ້ລູກເດ້ ສະແຕກ ເພິ່ນວ່າ ກໍອັນດຽວກັນນະ ຕົກລົງມັນລວມຢູ່ທ້ອງບ່ອນດຽວ ແຕ່ພວກເຮົາໄປຄາຄຳເວົ້າຫັ້ນນະ ເຂົ້າໃຈບໍ່? ມັນກໍເລີຍສໍ້ເລີຍຫຍຸ້ງເລີຍຫັ້ນນະ. ນີ້ຄືພິທີ ພິທີນີ້ກະເຮົາຕຽມຄວາມພ້ອມດອກ ເປັນກິດຈະລັກສະນະ. ສົມມຸດວ່າ ເອົ້າ ເຮົາຊິ ວັນສິນວັນພະເນາະ ເຮົາຊິມາພ້ອມພຽງກັນໄຫວ້ພະສະມາທານສິນຫັ້ນເດ້. ເຮົາເຮັດກໍໄດ້ ເຮົາບໍ່ຢາກເຮັດກໍບໍ່ຜິດເດ້ ບໍ່ໄດ້ເປັນຫຍັງເດ້. ບໍ່ຢາກກ່າວກໍບໍ່ໄດ້ຜິດ. ສົມມຸດວ່າຊິເຄນອີ່ຫຍັງໃຫ້ນີ້ ເຮົາບໍ່ຢາກກ່າວກໍບໍ່ໄດ້ຜິດເດ້. ມັນສຳເລັດຢູ່ທີ່ການເອົາໃຫ້ພີ້ ເຂົ້າໃຈບໍ່? ເອົາ ຍົກພ້ອມກັນ ເອົາເຄນໃຫ້ເພິ່ນ ສາທຸພ້ອມກັນ ຈົບ ກໍແລ້ວເດ້. ບໍ່ຕ້ອງວ່າ ອິມານິ ມະຍັງພັນເຕ ເວົ້າໄປແລ້ວ. ອາດຕະມານີ້ວ່າ ເອົາມານີ້ ອາດຕະມາບໍ່ອິມານິໄດ້ ເອົາມາເຄນໂລດ ເວົ້າຫຼາຍກໍດົນໄປ ມັນບໍ່ໄດ້ຫຍັງຕົວເວົ້າດອກ ກໍເລີຍວ່າມັນສໍ້ ຍົກມາເຄນເລີຍ. ຄືວ່າອາດຕະມານີ້ບໍ່ເຮັດເລີຍ ພິທີຕັດອອກເລີຍ ມັນສໍ້ ມັນຍາວໂພດ ມາຮອດກໍໃສ່ໂລດບາດຫັ້ນກໍໄດ້ເດ້. ວິທີສະມາທານສິນກໍຄືກັນ ສ່ວນຫຼາຍເຮົາເຄີຍໃຫ້ຍາຄູພາວ່າ ຍາຄູພາເວົ້າແຫຼະ ແຕ່ນະໂມພີ້ ບະ ຊິມາສອນນະໂມກັນອີ່ຫຍັງເນາະ ເຖົ້າພໍແຮງແລ້ວແມ່ນບໍ່? ເວົ້າເອງກໍເປັນຕົວນະໂມຊື່ໆ ແຕ່ເຮົາພັດໃຫ້ຍາຄູພາວ່າ ນະໂມຕັດສະ ພະຄະວະໂຕ ອະລະຫະໂຕ ໂຫ ໂພດດອກ ແຕ່ນ້ອຍຈົນເຖົ້າຍັງຊິມາສອນນະໂມຢູ່ນະ. ປົກກະຕິເຮົາກໍວ່າເອງຫັ້ນແຫຼະ ຄັນຢາກເຮັດພິທີກໍງ່າຍໆ ມາຮອດພ້ອມພຽງກັນເດີລູກຫຼານ ເອົາ ພ້ອມພຽງກັນກາບລົງ ໂຕສຳຄັນໂຕກາບນີ້ນະ ເຮົາພັດກາບແນວນີ້ ຫົວສັ່ນງອກໆຊື່ໆ ບໍ່ຖືກຊ້ຳຫັ້ນ ເຂົາເຈົ້າກາບກະນ້ອມກາຍລົງໃຫ້ມັນຖືກອົງ ເປັນຈັງຄະປະດິດ ສອງຫົວເຂົ່າແຕະພື້ນ ສອງຝ່າມືແຕະພື້ນ ໜ້າຜາກຈຸພື້ນ ມັນບໍ່ໄດ້ມີຂີ້ໄກ່ຕົວຢູ່ໃນຫັ້ນນະ ແມ່ນແຕ່ວ່າ ອັນນີ້ພັດປີກາບນະ ບໍ່ຄືຈັກດີ້ ແຂງກະເດຢູ່ ບັດແນວຊິເຮັດອີ່ຫຼີ ໄປເຮັດເລ່ນໆ ບາດນີ້ ປົກກະຕິຕ້ອງກາບນ້ອມກາຍລົງ ຜູ້ນຳກໍຕ້ອງວ່າ ເອົາ ພ້ອມກັນກາບ ນ້ອມກາຍລົງງາມໆ ດ້ວຍຄວາມເຄົາລົບຫັ້ນນະ ສາມຄັ້ງ ສອງຝ່າມືໃຫ້ແຕະພື້ນ ຫົວເຂົ່າແຕະພື້ນ ໜ້າຜາກເຮົາກໍນ້ອມລົງຄຸງ ສາມຄັ້ງ. ອັນນີ້ແມ່ໃຫຍ່ກໍກາບກະຕາຂະໝາກ ເຫັນບໍ່? ແນວເຮັດອີ່ຫຼີ ເຮັດເລ່ນໆ ຫັ້ນ ເຫັນບໍ່? ຫຼັງຈາກຫັ້ນກໍກ່າວຂຶ້ນແລ້ວ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ກາບລົງ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ກາບລົງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ກາບລົງ. ຈົບ. ເອົາ ມະຍັງພັນເຕໂລດ. ວິສຸງ ວິສຸງ ລັກຂະນະທາຍະ ຕິສະເນນະ ປັນຫະ ສີລານິ ຍາຈາມະ ຍາຈາມິ ກະນະໂມຕັດສະ ພ້ອມກັນເລີຍ. ພຸດທັງ ສະລະນັງ ຄັດສາມິ ທຳມັງ ທຸຕິຕາຕິ ປານາຕິປາຕາ ເວົ້າໄປເລີຍ. ຈົບ. ຍາຄູເພິ່ນຈັ່ງມ້ວນສິນໃຫ້. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ຄົນຊິໄປສູ່ສຸຄະຕິເພາະສິນ ເພິ່ນວ່າ. ສີເລນະ ໂພຄະສຳປະທາ ຄົນຊິມີໂພຄະຊັບສົມບັດເພາະສິນ. ສີເລນະ ນິບພຸຕິງ ຍັນຕິ ຄົນຊິໄປເຖິງຄວາມເຢັນ ໄປເຖິງນິບພານເພາະສິນ. ຕັດສະມາ ສີລັງ ວິໂສທະເຍ ສະນັ້ນພວກເຮົາມີສະຕິສຳປະຊັນຍະຢູ່ ກໍຄວນຮັກສາສິນໃຫ້ດີເຖີດ. ອຸກາສະ ອະມາພັນເຕ ໂດຍຂະນ້ອຍ ແລ້ວແຫຼະເດ້. ເຮົາກໍເວົ້າເອງ ອັນເພິ່ນພາເວົ້າຫັ້ນ ຄົນປ່ວຍດອກ ໃກ້ຊິຕາຍແລ້ວ ມັນເວົ້າບໍ່ຖືກ ພາເວົ້າ. ອັນນີ້ເຮົາພັດຈັກຊິປ່ວຍຫຍັງ ນັ່ງຂະໝົກຂະເມັກຢູ່ ໃຫ້ແຕ່ພາເວົ້າບາດນັ້ນ ມັນເລີຍຍາວເລີຍພິທີຫັ້ນ ກິນເວລາໄປບັກຫຼາຍໆ. ຄັນເວົ້າແນວນີ້ສະບາຍບໍ່? ມັນຊິມີຫຍັງພິທີ ແມ່ນແຕ່ວ່າ ເອົາ ຄັນຊິຖວາຍອາຫານ ຢາກພາເວົ້າກໍເວົ້າ ເອົາ ເວົ້ານະໂມພ້ອມກັນເລີຍ. ເວົ້ານະໂມຈົບ ມັກຄະທາຍົກພາເວົ້າເລີຍ. ອິມານິ ໂລດແຫຼະ ມະຍັງພັນເຕ ບິນດາພັດຕານິ ພັດຕານິ ສາປະລິວາລານິ ປະຕິຄັນຫາຕຸ ອະມາກັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ຂ້າພະເຈົ້າທັງຫຼາຍຂໍນ້ອມຖວາຍ ຫຍັງກໍວ່າໄປ. ຈົບແລ້ວກໍສາທຸ ແລ້ວ. ອັນນີ້ຈັກອີ່ຫຍັງລາຍໝາກໄມ້ແລ້ວ ນັ້ນແຫຼະ ນັ້ນແຫຼະ ພິທີມັນເລີຍມາບັງເລີຍ ເຂົ້າໃຈບໍ່? ຜົນສຸດທ້າຍກໍເລີຍເອົາພິທີຫາເງິນເລີຍໄດ໋ບາດນີ້ ສິລິວັດໃສ່ຊອງໃຫ້ໄດ໋ບາດ ດີບໍ່ດີໄດ້ຫຼາຍກວ່າຍາຄູອີກ ແມ່ນແຕ່ວ່າ ເອົາລະກັບໄປກັນໃຫຍ່ເລີຍບາດນີ້ ດີບໍ່ດີພວກສິລິວັດຫັ້ນກໍລ້ວນແລ້ວແຕ່ນັກບວດ ບວດອອກມາເຂົານິຍົມແນວໃດກໍເຮັດໃຫ້ເລີຍບາດນີ້ ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼ່ຽມລວງ ບາດສິກໄປ ໄປຕົວະເຂົາຕື່ມບາດນີ້ ບາບກິນຫົວເດ້. ເພາະສະນັ້ນຢ່າເຮັດແນວນັ້ນ ຢ່າເຮັດແນວນັ້ນ ເຮັດໃຫ້ມັນເປັນກິດຈະລັກສະນະ ເຂົ້າໃຈບໍ່? ມັນບໍ່ໄດ້ມາກຈັ່ງຊັ້ນ ພິທີ ພິທີຄືຕຽມຄວາມພ້ອມ ຖ້າພ້ອມແລ້ວບໍ່ເຮັດພິທີກໍຍັງໄດ້ ເອົາຂຽນໃຫ້ໂລດ ສຳເລັດ ເຂົ້າໃຈບໍ່? ນັ້ນແຫຼະ ອັນພິທີນີ້ກໍມັນມາບົດບັງເດ້ ບົດບັງທຳ ເຂົ້າໃຈບໍ່? ພິທີນີ້ເປັນເຫຍື່ອລໍ້ຍົວະຊື່ໆດອກ ເຫັນບໍ່ ເຂົາເຈົ້າເຮັດພິທີຫຍັງ? ພິທີອັນສົມໂພດພະພຸດທະຮູບຈັ່ງຊີ້ນະ. ຈິງໆບໍ່ຕ້ອງສົມໂພດດອກພະ ສົມໂພດຄົນນີ້ ມານັ່ງໃຫ້ສົມໂພດ ໃຫ້ເທດໃຫ້ຟັງນີ້ ເຂົ້າໃຈບໍ່? ພະພຸດທະຮູບປະໄວ້ໃສກໍຢູ່ຫັ້ນແຫຼະ ບໍ່ຮ້າຍໃຜດອກ ແມ່ນແຕ່ວ່າບໍ່ໄດ້ຖາມກິນເຂົ້າອີກ ຕາກແດດກໍບໍ່ໄດ້ຮ້ອງ ໂອ້ຍ ແດດເດ້ ຮ້ອນເດ້ ກໍບໍ່ໄດ້ວ່າ. ນີ້ສົມໂພດພວກນີ້ນັ່ງຕິ່ງໄປຕິ່ງມາຢູ່ນີ້ນະ ເມື່ອຍແຕ່ພິກແລ້ວນີ້ ສົມໂພດ ເຂົ້າໃຈບໍ່? ໃນເຮົາໂລດ ເພິ່ນເລີຍເອົາພິທີໂຕນັ້ນຍົວະຫັ້ນນະ ຍົວະໃຫ້ມາ. ເຫັນບໍ່ ບາງຄົນ ໂອ້ຍ ສົມໂພດເກົ້າວັດບໍ່ຕົກນະລົກ ຕົກກ່ອນໝູ່ແລ້ວ ພວກບໍ່ຮູ້ເລື່ອງອີ່ຫຍັງຫັ້ນນະ 100 ວັດກໍຕົກຢູ່ຫັ້ນແຫຼະ. ກັບມາພັດໄດ້ອີ່ຫຍັງ ເພິ່ນວ່າໄດ້ຝາຍ ເພິ່ນວ່າໄດ້ຫວາຍ ເພິ່ນເອົາມາຫາສະແຕັກອີ່ຫຍັງ ແມ່ນແຕ່ວ່າ ເອົາມາຜູກແຂນ ເພິ່ນວ່າ ໂອ້ຍ ເອົາໂສ້ເພິ່ນມາຜູກ ມັນຈັ່ງຊິຢູ່ ແມ່ນແຕ່ວ່າ. ຫັ້ນແຫຼະ ພາກັນໄປສົມໂພດຢູ່ວັດ ແລ້ວກໍສູດເບິດຄືນ ອິຕິປິໂສ ພະຄະວາ ບັດມາມີຕາຍແຕ່ໂສກັນ ບໍ່ຮູ້ເລື່ອງຫຍັງເລີຍ ຕົກນະລົກຄືເກົ່າ. ແທນທີ່ຊິໄປຟັງເທດຈັ່ງຊີ້ ຟັງເພິ່ນຊີ້ແຈງສະແດງໄຂທຳມະ ໂອ້ ເລື່ອງຄຸນພໍ່ຄຸນແມ່ ຫຍັງຕ່າງໆກໍວ່າໄປ ນຳມາກໍມາສອນໂຕເອງ ການດຳເນີນຊີວິດຫັ້ນນະ ໂຕພີ ມັນຈັ່ງຊິບໍ່ຕົກນະລົກຫັ້ນ ເຂົ້າໃຈບໍ່? ອັນນັ້ນໄປສົມໂພດມາພັດວ່າ ໂອ້ຍ ມາພັດຮ້າຍຫົວເຂົາຊ້ຳ ມາບໍ່ທັນຮອດເຮືອນດ່າແລ້ວເຂົາຮ້າຍ ເຫຼືອແຕ່ໄປສົມໂພດມາພັດຍັງດ່າຢູ່ ບໍ່ດ່າກູກໍບໍ່ໄດ້ດ່າຢູ່ວັດເດ້ ເພິ່ນເອົາດ່າຢູ່ໃສກໍບາບຄືເກົ່າມັນຫັ້ນຕົວະ ແມ່ນແຕ່ວ່າ ເຫັນບໍ່? ອັນນັ້ນຄືພິທີ ໃນທີ່ສຸດບໍ່ເຂົ້າໃຈກໍເລີຍເອົາພິທີມາເປັນໝ່ອງຫາກິນເລີຍ ເຂົ້າໃຈບໍ່? ເອົາພິທີນະ ພິທີນັ້ນພິທີນີ້ ແຕ່ງຫັ້ນແຕ່ງນີ້ ຈິງໆມັນບໍ່ໄດ້ມາກໂດຍພິທີໃດ ຖ້າພ້ອມແລ້ວກໍບໍ່ຈຳເປັນເລີຍເລື່ອງພິທີ ຖ້າຊິເຮັດກໍຢ່າໃຫ້ມັນຍືດຍາວ ເຮັດພໍເປັນກິດຈະລັກສະນະ ເຂົ້າໃຈບໍ່? ງ່າຍບໍ່ພິທີແບບພະອາຈານເວົ້າ? ງ່າຍເນາະ. ນີ້ ເພາະສະນັ້ນຈື່ເດີ ສິລິວັດເດີ ຢ່າສູ່ໄປສໍ້ເດ້ ຈັກໜ້ອຍກໍ ອ້າວ ຍາກຊິມາວັນທາ ວັດຈະຊາ ວັດຈະຊາຢູ່ຫັ້ນ ໂອ້ຍ ຈັກແມ່ນອີ່ສັງ ວັນທາເບິດຢູ່ຊິໃດ ມັນ ໂອ້ຍ ລະໂພດເຮີ້ຍ. ເຮົາກໍເບິ່ງເວລາ ລາງເທື່ອເວລາມັນເໝາະສົມກໍຈັ່ງທຳ ເວລາມັນໜ້ອຍກໍຂຽນໃຫ້ໂລດ ມັນສະບາຍເລີຍຫັ້ນນະ ເຂົ້າໃຈບໍ່? ນີ້ເຫັນບໍ່ ກະຈ່າງແຈ້ງເລີຍມື້ນີ້ເນາະ ຮູ້ຫຼາຍເຕີບເດ້ມື້ນີ້. ແນ່ ເຫັນບໍ່ ເຫັນບໍ່ ຄືເຮັດໃຫ້ໜ້ອຍແທ້ ເພາະວ່າຈິງໆມັນບໍ່ໄດ້ກ່ຽວກັບພິທີນະ ເຂົ້າໃຈບໍ່? ມັນເສຍເວລາ ເຂົ້າໃຈບໍ່? ອັນນີ້ສາສະນະພິທີເນາະ ເປັນເຫຍື່ອລໍ້ຊື່ໆດອກ ລໍ້ໃຫ້ຄົນເຂົ້າມາຫາສາສະນະທຳ ເຂົ້າໃຈບໍ່? ແຕ່ວ່າມາຕິດພິທີກໍຕາຍແງກຢູ່ຫັ້ນແຫຼະ ໄປບໍ່ຮອດໃສເລີຍແມ່ນບໍ່? ວ່າແມ່ນປາຕິດເບັດໂລດເນາະ ມັນທຳອິດມັນກໍຊິກິນເຫຍື່ອຫັ້ນແຫຼະ ມັນເພິ່ນມີເບັດຢູ່ຫັ້ນເນາະ ເສັດເລີຍ. ພິທີລໍ້ ລໍ້ມາພັດຕິດເອງເລີຍ ເຈົ້າຂອງລໍ້ໝູ່ມາພັດຕິດເອງເລີຍບາດນີ້ ເປັນຫຍັງຈັ່ງຕິດ? ເຂົາຈ້າງເດ້ ແມ່ນດອກ ຫັ້ນແຫຼະ ໄປຕາຍຢູ່ຫັ້ນແຫຼະ ເຂົ້າໃຈບໍ່? ຕິດເລີຍ. ອັນນີ້ພິທີ. ຕໍ່ມາສາສະນະວັດຖຸ ວັດຖຸນີ້ກໍຄືກັນ ກໍເປັນສິ່ງໜຶ່ງທີ່ຄ້ຳຈູນສາສະໜາເດ້. ຢ່າງເຊັ່ນ ຖາວອນວັດຖຸ ເປັນກຸຕິວິຫານ ເປັນສາລາ ເປັນຫໍແຈກ ເປັນສິມ ເປັນຕ້າຍ ເປັນອີ່ຫຍັງຕ່າງໆ ສິ່ງພວກນີ້ມັນກໍຈຳເປັນຕ້ອງມີ. ເພາະຫຍັງ? ເພາະຊົນອັນມາກເຂົ້າມານະ ເຮົາບໍ່ມີສະຖານທີ່ຮອງຮັບບໍ່ໄດ້ຫັ້ນນະ ຖາວອນວັດຖຸກໍຕ້ອງຈຳເປັນຕ້ອງໄດ້ສ້າງ. ແຕ່ວ່າຖ້າສ້າງເກີນໄປ ມັນກໍບຽດບຽນໄດ໋ ມັນຊິບຽດບຽນ ມັນຊິຂົ່ມຂືນສັດທາໂຍມ ເຫັນບໍ່? ພະບາງອົງບາງຮູບ ມີແຕ່ຫາແຜ່ໂຍມບາດນີ້ ມີໄດ໋ ຢູ່ໃນເມືອງສະຫວັນເຮົານັ້ນກໍຍັງມີ. ຈັກໜ້ອຍກໍເຮັດຕົ້ນບາລະມີ ຕົ້ນຫັ້ນຕົ້ນ ຊວນແຕ່ໂຍມທຳບຸນໄດ໋ບາດນີ້ ແຜ່ແລ້ວກໍແຜ່ອີກ ຈິບຫາຍວາຍວອດເລີຍບາດນີ້ ເຮັດບຸນລຽນມື້ເລີຍບາດນີ້ ຊວນແຕ່ໂຍມເຮັດອັນນັ້ນຫັ້ນນະ. ອັນນີ້ໄປທຳລາຍໄດ້ຫັ້ນນະ ແຜ່ໄປແລ້ວ ຈັກເອົາເງິນເອົາທອງໄປຊິໄດ້ບາດນີ້. ຈິບຫາຍເລີຍ ອັນນີ້ກໍທຳລາຍຄືກັນເດ້. ແທນທີ່ວ່າຊິຊວນໂຍມຫັ້ນ ອ້າວ ໂຍມເອີຍ ໂຍມກໍໃຫ້ທານມາມາກແລ້ວ ຂະຫຍັບບຸນໃຫ້ເຂົາຊະ ມາຮັກສາສິນ ມາຈຳສິນຢູ່ວັດນີ້ນະ ບໍ່ຕ້ອງເສຍເງິນຈັກກີບນີ້ນະ. ມັນກໍມີວິທີຢູ່ ທຳບຸນແບບບໍ່ເສຍເງິນກໍມີໄດ໋. ທຳບຸນແບບບໍ່ຕ້ອງທານກໍໄດ້ ບໍ່ຕ້ອງເສຍເງິນຈັກກີບກໍໄດ້ ມານັ່ງຮັກສາສິນຊື່ໆນີ້ກໍໄດ້ບຸນສູງກວ່າຫັ້ນອີກເດ້ ເຂົ້າໃຈບໍ່? ຫັ້ນນະ. ເພາະຫຍັງ? ການໃຫ້ທານນະຍັງຊິຕົກນະລົກຢູ່. ເພາະຫຍັງ? ທານແລ້ວບໍ່ມີສິນ ທານແລ້ວຍັງຊິສໍ້ຊິໂກງຊິໂລບເອົາສົມບັດຂອງຄົນອື່ນໄດ້ຢູ່ ເຂົ້າໃຈບໍ່? ແຕ່ຮັກສາສິນນີ້ມັນຊິເຢັນເດ້ ຄັນຄົນມີສິນນະມັນຊິເຢັນ. ຊວນໂຍມໄປມາຈຳສິນແດ່ ຍາດໂຍມເອີຍ ພໍເສຍສະຫຼະໜ້ອຍໜຶ່ງກໍເອົາ ມື້ໜຶ່ງຄືນໜຶ່ງບໍ່ໄດ້ບໍ? ທານເຈົ້າກໍທານມາມາກແລ້ວ ບໍ່ໄດ້ສົນເລີຍ ພະມີແຕ່ເລ່ຍໄລ່ຢ່າງດຽວເລີຍ ເຮັດຊອງເປັນປຶກໆເລີຍບາດນີ້. ຈັກໜ່ອຍກໍຫຼຽວເບິ່ງໂຍມ ຜູ້ໃດຊິຄືໆແດ່ກໍຂໍເບີແດ່ ຂໍລາຍແດ່ ແລ້ວບາດນີ້ ແຜ່ແດ່ເດີ ພັດວ່າຈິບຫາຍບາດນີ້. ຈັກໜ່ອຍກໍຂົນຊອງມາໃຫ້ອີກບາດນີ້ ຫ້ວຍ ໂຍມເຂົາກໍຊິເບື່ອພະເດ້ບາດ ຈັກໜ່ອຍກໍໄດ້ ເຫັນພະຊິບລັອກຮອດເບີພຸ້ນແຫຼະບາດນີ້ ໂອ້ ແຜ່ກູອີກແຊັດແລ້ວນໍ ປະຕິວັດໄດ້ບາດ. ແທນທີ່ວ່າຊິເອົາບຸນໃຫ້ເຂົາສູງຂຶ້ນໄປຫັ້ນນະ ຊວນມາຈຳສິນ ຊວນມາຈະເລີນພາວະນາ ທຳສະມາທິ ເຮັດໃຫ້ຈິດໃຈສະຫງົບ ບໍ່ຕ້ອງເສຍເງິນເສຍຄຳດອກ. ບໍ່ຊວນ ມີແຕ່ຊວນສ້າງບາດນີ້ ສ້າງຫັ້ນສ້າງນີ້ ສ້າງພະຍານາກ ສ້າງຮອດຍັກບາດ ເອົາຈິບຫາຍບາດ ພະ ໂອ້ ສ້າງຄົນນີ້ເປັນຫຍັງໃຫ້ເປັນພະນີ້ ໂຕນີ້ຊິມີປະໂຫຍດກວ່າ ແມ່ນບໍ່ພໍ່ໃຫຍ່? ສ້າງພະອັນນີ້ນີ້ ມັນຊິດີກວ່າພະອັນປູນຫັ້ນອີກ ແມ່ນແຕ່ວ່າ ພະປູນຫັ້ນມັນສ້າງຈັ່ງໃດກໍບໍ່ຍາກດອກ ຄັນມີພະອັນນີ້ຢູ່ ເຂົ້າໃຈບໍ່? ສ່ວນຫຼາຍເຮົາລະສ້າງແຕ່ວັດຖຸຈົນເກີນໄປຫັ້ນນະ ເຂົ້າໃຈບໍ່? ນີ້ສ້າງຄົນໃຫ້ເປັນພະ ນັ້ນແຫຼະ ເລື່ອງວັດຖຸ ເຮົາກໍຢ່າໄປເກີນໄປຫັ້ນນະ ສ້າງຈົນເກີນໄປ. ລາງເທື່ອນີ້ ໂອ້ຍ ເຮັດອັນນີ້ແລ້ວ ບັດເຮັດອັນນັ້ນຕໍ່ໆ ເຮັດໃນສິ່ງທີ່ມັນຈຳເປັນຊະ. ສິ່ງໃດທີ່ມັນຈຳເປັນທີ່ສຸດໃນວັດນີ້ ຫ້ອງນ້ຳ ເຮັດໂລດ. ວັດອາດຕະມາເພິ່ນ 50-60 ຫ້ອງ ສ້າງຫ້ອງ ຊິສ້າງມັນຈົນຮອດ 100 ກວ່າຫ້ອງ ເພາະວ່າເຂົາເຮັດງານເດ້. ພະມາຫຼາຍມັນຕ້ອງໄດ້ເຂົ້າຫ້ອງນ້ຳ ແທງນ້ຳ ນ້ຳຕ້ອງໄປໂລດ ຊ່ຳ 300-400 ໃນວັດຂ້ອຍອາບສະບາຍເລີຍ ນ້ຳບໍ່ມີເບິດ. ຫ້ອງນ້ຳກໍໄລ່ກັນເຂົ້າໂລດ ມັນຫຼາຍ ເຮັດໄວ້ຫັ້ນນະ ໃຫ້ມັນສະອາດ ເຂົ້າໃຈບໍ່? ໂຕນັ້ນຈຳເປັນທີ່ສຸດ ຫ້ອງນ້ຳ ເຮືອນຄົວ ທີ່ຢູ່ ໂຕໃດຈຳເປັນເຮົາສ້າງກ່ອນ ຖະໜົນຫົນທາງ ທາງເຂົ້າເຮົາສ້າງ ເຂົ້າໃຈບໍ່? ອັນນີ້ມີແຕ່ຊິສ້າງ ຈັກໜ່ອຍກໍປະຕູໂຂງ ພັດວ່າ ຈັກໜ່ອຍກໍຫໍກອງ ພັດວ່າ ໂອ້ຍ ມັນບໍ່ໄດ້ບຸນໂຕເຮັດຫ້ອງນ້ຳເດ້ ອັນເຮັດປະຕູໂຂງກັບຫໍກອງຫັ້ນ. ເຂົ້າມາເຂົາປວດຂີ້ ເຂົາຊິແລ່ນຂຶ້ນຫໍກອງຈະບໍ? ມັນກໍແລ່ນ ແມ່ນແຕ່ວ່າ ບໍ່ໄດ້ມາແຍ່ງປະຕູໂຂງຢູ່ຫັ້ນເດີ ປວດຂີ້ແລ້ວຕາຍຄັກໆ ກູບັດຢູ່ໃສຫ້ອງນ້ຳບັດນີ້ ແມ່ນແຕ່ວ່າ ເຊົາຢ້ານຮອດຜີພຸ້ນ ປວດຂີ້ມາ ແມ່ນແຕ່ວ່າ ໂຕນັ້ນແຫຼະໂຕສຳຄັນນະ ນ້ຳກັບຫ້ອງນ້ຳ ໄດ້ບຸນຫຼາຍໄດ໋ຫັ້ນ ແມ່ອອກເອີຍ ອາຍຸຍືນພ້ອມ ສ້າງຫ້ອງນ້ຳຫັ້ນນະ. ອາຍຸຍືນໄດ້ ພະພັກກຸລະ 160 ປີພຸ້ນ ອາຍຸລາວບໍ່ເຈັບບໍ່ໄຂ້ເລີຍ ສ້າງຫ້ອງນ້ຳ ເຂົ້າໃຈບໍ່? ຖວາຍຢາເປັນທານ ບໍ່ແມ່ນຢາສູບເດ້ ຢາສູບໄປໃຫ້ຄົນປ່ວຍສູບຕາຍຊ້ຳຫັ້ນບໍ? ຢາແກ້ເຈັບຫົວປວດທ້ອງ ພາຣາເຊຕາມອນນີ້ ອ້າວ ແມ່ນແທ້ບໍ? ເຊຫຍັງກໍຢາຮ່ວມແຫຼະເນາະ ຢາດີໄຂ້ດີໄອນີ້. ເອົ້າ ພາຣາເຊຕາມອນກໍມີບັດ ຈັກເຊຫຍັງ ຂ້ອຍລືມ ຢາຮ່ວມມັນຄ້າຍໆກັນກັບເຊຕາມອນຫັ້ນແຫຼະ. ຊຸມນັ້ນຊິໄດ້ບຸນ ເຂົ້າໃຈບໍ່? ອັນນີ້ເລື່ອງວັດຖຸເນາະ ບໍ່ແມ່ນວ່າຫ້າມບໍ່ໃຫ້ສ້າງ ສ້າງ ແຕ່ເຮົາເບິ່ງຄວາມຈຳເປັນ ແຕ່ຖ້າເຫຼືອບ່າກວ່າແຮງ ເຮົາກໍຈະໄປສ້າງເດ້. ຈັກໜ່ອຍເປັນໜີ້ເປັນສິນ ບັດນອນຫຼາຍຕາຍມາ ໃຜຊິໃຊ້ໃຫ້ບາດນີ້ ແມ່ນບໍ່? ອາດຕະມາເຊບຕີ້ຂະໜາດເລີຍ ແຕ່ບວດມານີ້ບໍ່ຕິດໜີ້ ເພິ່ນນີ້ຕ່າງເດ້. ເຂົາຈັ່ງໃຫ້ຕິດຢູ່ ບໍ່ແລ້ວ ບັດເທື່ອຂ້ອຍນອນຫຼາຍຕາຍເດ້ຊະ ຊຸມເຈົ້າຊິບໍ່ໃຫ້ຂ້ອຍໄປໃຊ້ໜີ້ຊະບໍ ສະບັດນີ້ເນາະ. ມັນບໍ່ໄດ້ແນ່ນອນໃນຊີວິດຄົນຫັ້ນນະ ບໍ່ຍອມຕິດໜີ້ເລີຍ. ອັນນີ້ເຮັດເບິດກໍເບິດຢູ່ຫັ້ນແຫຼະ ມັນບໍ່ໄດ້ຈ່າຍຜ່ອນຄືງວດລົດແມ່ນແຕ່ ບໍ່ຕິດເດ້ ຮັບຜິດຊອບໄປເລີຍໂລດ ເພາະຢ້ານ ມັນບໍ່ແນ່ນອນເນາະ. ບາງເທື່ອເຮົາຕາຍ ລູກສິດເຂົາຊິມາເອົານຳໃຜ? ລູກສິດເຮົາເຂົາບໍ່ມີບາລະມີພໍ ເຂົ້າໃຈບໍ່? ຊິມາຂາຍວັດກໍບໍ່ໄດ້ແມ່ນແຕ່ວ່າ ເພາະສະນັ້ນຮັບຜິດຊອບແລ້ວບໍ່ເອົາ. ຄັນຊິຕິດໜີ້ ອາດຕະມາຊິບອກກ່ອນ ລູກສິດໂທມາ ອາຈານ ຢາກໄດ້ປູນເດີ ປູນເບິດ. ດຽວນີ້ເຂົາກໍ່ສ້າງຢູ່ ເຂົາເຮັດໂຮງຄົວໃຫຍ່ 20 ຄູນ 12 13 ແມັດພຸ້ນ. ໂຮງຄົວອາດຕະມາໃຫຍ່ເລີຍ ຄືສາລານີ້ແຫຼະ ເປັນຊັ້ນລອຍຂຶ້ນ. ລູກສິດໂທມາ ຢາກໄດ້ປູນ. ຖາມຮ້ານເຂົາກ່ອນເດີວ່າ ອາຈານຢາກໄດ້ປູນໂຕນໜຶ່ງ ແຕ່ຂ້ອຍບໍ່ທັນໄດ້ຈ່າຍເດ້ ຂ້ອຍບັດເມືອຈັ່ງຊິຈ່າຍ. ຄັນຂ້ອຍຕາຍເຈົ້າເທີໂມ້ນຳເລີຍເດີ. ເອົ້າ ຄືຊິຕາຍໄວ ຈັກແລ້ວ ເທື່ອຂ້ອຍເມືອບໍ່ຮອດ ກໍເລີຍວ່າ ຕາຍແກັກເຂົາແລ້ວ ແລ້ວມັນບໍ່ຫັນໃຈກໍຕາຍເນາະ ແມ່ນແຕ່ວ່າ ສາທຸ ເຂົາຊິໂມ້ນຳດອກ. ເອົາ ຄັນແນວນັ້ນ ເຮົາຕ້ອງຮັບຜິດຊອບຫັ້ນນະ ຊິບໍ່ປ່ອຍໃຫ້ ເຮົາບໍ່ປະໝາດ ວ່າງ່າຍຊະໄປ. ມັນຕາຍໄດ້ທຸກເມື່ອ ຊີວິດຄົນເຮົາ ພວກເຮົາຢ່າປະໝາດເດີ ເຂົ້າໃຈບໍ່? ນີ້ຄືຮັບຜິດຊອບໄວ້. ອັນນີ້ເລື່ອງການສ້າງ ບໍ່ແມ່ນວ່າບໍ່ໃຫ້ສ້າງ ສ້າງສິ່ງທີ່ຈຳເປັນ ແຕ່ພາກັນສ້າງ ມັນໄດ້ຫັ້ນນະ. ຕໍ່ມາອີກ ອັນນີ້ສາສະນະວັດຖຸ ເວົ້າໂດຍຫຍໍ້ໄວ້ ຈຳເປັນ ສ້າງແຕ່ສິ່ງທີ່ຈຳເປັນ. ຕໍ່ມາ ສາສະນະບຸກຄົນ ບຸກຄົນນີ້ສຳຄັນທີ່ສຸດເລີຍ. ຜູ້ເປັນແກນແກນນຳທາງຈະລິຍະທຳຄືພະນະ ພະຢູ່ວັດນະ. ຕໍ່ມາກະໂຍມນີ້ແຫຼະ ສິລິວັດ ພໍ່ບ້ານ ເຖົ້າແກ່ນາຍໂຮມ ກວນວັດ ຊຸມໝູ່ນີ້ແຫຼະ ເຂົ້າໃຈບໍ່? ສຳຄັນນະ ຕ້ອງເປັນຫຼັກທີ່ດີໃຫ້ມັນຖືກຕ້ອງຕາມທຳ ເຂົ້າໃຈບໍ່? ບຸກຄົນນີ້ນະ ຖ້າບຸກຄົນພາຜິດ ອັນຕະລາຍເດີໃດ໋. ຖ້າພະສອນຜິດ ເອົ້າ ສົມມຸດເປັນພະຜູ້ໃຫຍ່ຊະບາດນີ້ ເຈົ້າອາລະວາດຊະຢູ່ວັດນີ້ ເອົາລະ ລຸ້ນຫຼັງມາກໍຊິສືບໂຕນັ້ນແຫຼະ ໂຕມັນຜິດນະ ເຂົ້າໃຈບໍ່? ເຮົາຊິມັກເວົ້າ ໂອ້ຍ ຍາທ່ານ ພະເຮັດຈັ່ງຊີ້ ບາ ລາງເທື່ອເຮົາກໍຊິໄປຖິ້ມໃສ່ປະເພນີແມ່ນບໍ່? ຫານເຫັນບໍ່? ເຮົາເຄີຍເຮັດມາແນວໃດຊິແນວນັ້ນຊະບໍ? ເຮົາຕ້ອງພິຈາລະນາວ່າມັນຖືກຕ້ອງຕາມຫຼັກຄຳສອນບໍ່? ນັບແຕ່ເຮັດບຸນ ນັບແຕ່ເຮັດບຸນສິນກິນທານຕ່າງໆຫັ້ນນະ ເຮັດໃຫ້ມັນຖືກຕ້ອງຕາມຫຼັກຂອງພຸດທະສາສະໜາ ຕາມຫຼັກຂອງຄຳສອນ. ອັນນີ້ຄືບຸກຄົນ ສຳຄັນເດ້ ເຂົ້າໃຈບໍ່? ຕໍ່ມາ ສາສະນະທຳ ທັງເບິດແຕ່ລະຢ່າງຫັ້ນ ສາສະນະວັດຖຸ ສາສະນະພິທີ ສາສະນະບຸກຄົນ ຊຸມນີ້ຫຼອມລວມດຶງຫົວ ດູດຫົວໃຈແຕ່ລະດວງເຂົ້າມາສູ່ສາສະນະທຳ. ເຂົ້າໃຈບໍ່? ເຮົາເຮັດສາສະນະວັດຖຸນີ້ແຫຼະ ເຮັດສາລານີ້ ກະຊິໄດ້ມານັ່ງຟັງທຳນີ້ແຫຼະ ມາທຳຄຸນງາມຄວາມດີ. ເຂົ້າໃຈ? ບຸກຄົນກະຊິສອນທຳນີ້ແຫຼະ ວັດຖຸ ບຸກຄົນ ພິທີ ຊິດຶງດູດຫົວໃຈແຕ່ລະດວງເຂົ້າມາສູ່ສາສະນະທຳ. ເປົ້າໝາຍນັ້ນຄືທຳ ຊິໄດ້ມາປະພຶດທຳ ມາທຳໜ້າທີ່. ທຳມະຄືໜ້າທີ່ ປະຕິບັດທຳຄືປະຕິບັດໜ້າທີ່ ໜ້າທີ່ໃຫ້ຖືກຕ້ອງໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ກົດຂອງສັງຄົມຄືຫຍັງ? ກົດສົມມຸດບັນຍັດນີ້ແຫຼະ ກົດຂອງສັງຄົມ. ບັນຍັດຄືຫຍັງ? ບັນຍັດຄືຕັ້ງຂຶ້ນ ຢ່າງເຊັ່ນ ກົດໝາຍ ລັດຖະທຳມະນູນ ເຮົາຕັ້ງຂຶ້ນແມ່ນແຕ່ວ່າ ເຮົາກໍຕ້ອງປະຕິບັດຕາມ ໃຫ້ມັນຖືກຕ້ອງຕາມໜ້າທີ່ ໜ້າທີ່ຂອງພໍ່ ໜ້າທີ່ຂອງແມ່ ໜ້າທີ່ຂອງຜົວ ໜ້າທີ່ຂອງເມຍ ມັນມີໜ້າທີ່ໃດ໋. ໜ້າທີ່ຂອງລູກສິດ ໜ້າທີ່ຂອງຄູອາຈານ ມັນມີໜ້າທີ່ ໜ້າທີ່ຂອງພະ ໜ້າທີ່ຂອງໂຍມ. ພະກະທຳໜ້າທີ່ເດ້ ໂຍມທຳໜ້າທີ່ໃຫ້ພະມາຫ້າ ພະໃຫ້ໂຍມຄືນຫົກ ເຫັນບໍ່? ທຳໜ້າທີ່. ເຫັນບໍ່? ນີ້ແຫຼະ ນີ້ແຫຼະ ປະຕິບັດທຳຄືປະຕິບັດໜ້າທີ່. ເອົາ ຊິເອົາໜ້າທີ່ຂອງຜົວກັບເມຍໃຫ້ ຍົກຕົວຢ່າງໃຫ້ຟັງ. ເມຍກະທຳໜ້າທີ່ຕໍ່ຜົວຫ້າຢ່າງ ເຮັດແນວໃດ? ໜຶ່ງ ຂໍ້ໜຶ່ງນັ້ນ ເມຍໃຫ້ເຮັດລຽບຮ້ອຍ ຈັດແຈງການງານ. ຂໍ້ສອງນັ້ນ ຄອຍຖະໜອມວົງວານ ເຜົ່າພັນຜົວແກ້ວ. ຂໍ້ສາມນັ້ນ ເອົາເປັນຢ່າງດີ. ຂໍ້ຫ້ານັ້ນ ໃຫ້ເຈົ້າມີຄວາມພຽນຕໍ່ງານທາງກາຍ. ອັນນີ້ໜ້າທີ່ຂອງເມຍ. ແຕ່ກີ້ ໂອ້ ຜົວມາແຕ່ເຮັດວຽກເຮັດງານ ຫາຢູ່ຫາກິນ ແຕ່ງພາເຂົ້າພາປາມາຖ້າຜົວບໍ່ໄດ້ກິນກ່ອນໄດ໋. ຍາມກິນເຂົ້າໃຫ້ຜົວແພງກິນກ່ອນ ຈົນມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ. ຄືຊິຕາຍ ມື້ເຊົ້າຍືດເຊົ້າໃຫຍ່ ຖູຫັ້ນຖູນີ້ຢູ່ນຳຫົວນະ. ຈານປັ້ນແລ້ວ ແລ້ວກໍຫຼຽວຫາອີກເດ້ ອັນຕາບໍ່ເຫັນຮຸ່ງ. ໂອ້ຍ ຈັບມືລາວຍຸດຍັດໃສ່ຖ້ວຍປົ່ນໂລດນີ້. ຄັນແມ່ເຖົ້າກິນ ລົວວ່າແມ່ນ M16 ແລ້ວບາດນີ້. ຄັນໄປກິນກ່ອນຜິດ. ແຕ່ຍັງນ້ອຍຫັ້ນ ອາດຕະມາຍັງນ້ອຍ ຈຳຄວາມໄດ້ ແຕ່ຂ້າເປັນຄົນພຸ້ນດອກ. ຊຸມື້ນີ້ຈ້າງກໍບໍ່ໄດ້ກິນນຳກັນເນາະ. ພັນຜົວແກ້ວ ຮັກພີ່ນ້ອງທັງຜົວກໍຄືນ້ອງເຈົ້າຂອງ ຮັກແມ່ຍ່າກໍຄືແມ່ເຈົ້າຂອງ ຮັກພໍ່ປູ່ກໍຄືພໍ່ເຈົ້າຂອງ. ຈັ່ງຊັ້ນຕົວະ. ອັນນີ້ພີ່ນ້ອງທາງຜົວມາເຮັດໜ້າບູດອຶ້ງຕຶ້ງ ຄືໝໍ້ບໍ່ສາງ ພີ່ນ້ອງເພິ່ນມາຄົນໄຫ້ຄົນໄຫ້ ບໍ່ແມ່ນບ້ານອັນໂພນໂດກດອກ ບ້ານ ຊັບທີ່ຜົວມອບໃຫ້ຖະໜອມໄວ້ເປັນຢ່າງດີ. ລາງເທື່ອເອົາຊັບຜົວຫາມາໄປລ້ຽງຜູ້ບ່າວເສີຍກໍມີເດ້ຫັ້ນນະ ແມ່ນແຕ່ວ່າ ໃຫ້ເຈົ້າມີຄວາມພຽນຕໍ່ງານທາງຄ້າຍ ມີຄວາມພາກພຽນ. ອັນນີ້ໜ້າທີ່ຂອງເມຍ. ທີນີ້ໜ້າທີ່ຂອງຜົວທີ່ມີຕໍ່ເມຍກໍມີໃດ ຫ້າຢ່າງອີກ. ຜົວກໍໃຫ້ຍົກຍ້ອງຖືເອົາໄດ໋ ຜົວມັນໄດ້ກຳເງິນ. ສຸດທ້າຍ ຫາຂອງແຕ່ງກາຍໃຫ້ຕາມໃຈເມຍຊິຊອບ. ເຄີຍຊື້ເຄື່ອງໃຫ້ເມຍຢູ່ບໍ່ພໍ່? ພວກເຈົ້າມີລູກມີເມຍ ຊື້ສິ້ນໃຫ້ເມຍຢູ່ບໍ່? ບໍ່ເລີຍ ເມຍກໍບໍ່ໄດ້ແຕ່ງໂຕ ແມ່ນແຮງລູກ ບໍ່ໄຫວແລ້ວ ໃຫ້ແຕ່ງແດ່ ແຕ່ງກໍຢ່າສູ່ແຕ່ງໂພດຫຼາຍ. ບາງຄົນກໍແຕ່ງພິລຶກອີ່ຫຼີ ສັກຄິ້ວວ່າແມ່ນປີ້ງຈັບ. ຂໍອະໄພເດີ ຜູ້ໃດສັກຄິ້ວກໍໄດ້. ໂອ້ຍ ອາດຕະມາປີ້ງຫຼອກຢ່າງນັ້ນ ມັນດີດຂຶ້ນຄືໜັງຈີນນີ້ ຂີ້ລ້າຍພັດແຮງຕື່ມຕົ້ນເໝັນ ໄປແປງຄິ້ວອີກເບິດອີກ 10,000. ໂອ້ຍ ຕາຍ ແມ່ນມີ ຂໍອະໄພເດີ ຜູ້ໃດສັກຄິ້ວ ດາວຄິ້ວກໍໄດ້. ລາງຄົນກໍດາວຮອດຫູດັງພຸ້ນນະ ຫູດັງກໍດາວໄດ້. ໂອ້ ກໍໂພດ ດາວແຂ້ວອີກລາງຄົນຫັ້ນນະ ແມ່ນບໍ່? ສັກ ເປັນຈັ່ງໃດ? ຊື້ຂອງແຕ່ງກາຍໃຫ້ຕາມໃຈເມຍຊິຊອບ ຊື້ໃຫ້ ດີໃຈຊັ້ນຕົວະ. ອັນນີ້ຄືປະພຶດທຳເນາະ ປະຕິບັດໜ້າທີ່ຫັ້ນນະ ໃຫ້ຖືກຕ້ອງ ມັນກໍຢູ່ກັນໄດ້ ແມ່ນແຕ່ວ່າຖ້າເຂົ້າໃຈກັນຫັ້ນນະ. ເຄື່ອງລົບກວນ ເຄື່ອງກັ້ນ ທຳໃຫ້ຈິດເສົ້າໝອງ ເພິ່ນເອີ້ນນິວອນຫ້າ. ສັງເກດ ພວກເຈົ້າລອງນັ່ງຫຼັບຕາແມ ຫຼັບຕາປຶບຂຶ້ນ ມັນຄິດໂລດເດ້ ແມ່ນບໍ່? ຈັກມັນຄິດອີ່ຫຍັງແຫຼະ ສະມາປິເລີຍ ແມ່ນບໍ່? ເບິ່ງລົມຫາຍໃຈພຸດໂທເດີ ປາດທິໂທ ຜູ້ໃດມັນບໍ່ພຸດໂທຊ້ຳ ມັນຊິຄິດ ຄິດໄປຫັ້ນ ຄິດໄປນີ້ຫັ້ນນະ.